ຕໍ່ຈາກເມື່ອກີ້. ເມື່ອກີ້ນີ້ຍັງເວົ້າບໍ່ຄັນອັນແລ້ວເນາະ. ແມ່ອອກເພິ່ນກໍຖາມຕໍ່ເລື່ອງຂອງສະມາບັດສາມຢ່າງແມ່ນບໍ່? ເວົ້າແຕ່ຊານສະມາບັດກັບຜົນສະມາບັດເນາະ. ສ່ວນນິໂຣດສະມາບັດ ຫຼາຍໆຄົນກໍຄົງຈະໄດ້ຍິນເນາະ ນິໂຣດ ເອີ້ນວ່ານິໂຣທະສະມາບັດ. ເອີ້ນອີກຢ່າງໜຶ່ງວ່າ ສັນຍາເວທະຍິຕະນິໂຣດ ສັນຍາເວທະຍິຕະນິໂຣດ. ເຮົາມັກໄດ້ຍິນແນວນີ້ ຄັນໃນຍາພະສູດ ສັນຍາເວທະຍິຕະນິໂຣດ. ຄັນເຮົາເຫັນນິໂຣດ ນິໂຣດນີ້ໝາຍເຖິງພະອະລະຫັນ ຫຼື ອະນາຄາມີເນາະ. ມີແຕ່ພະອະລະຫັນ ຫຼື ພະອະນາຄາມີເທົ່ານັ້ນສາມາດເຂົ້ານິໂຣດໄດ້. ແຕ່ຕ້ອງເປັນຜູ້ໄດ້ສະມາບັດ 8 ພ້ອມ. ຄັນໃນໄນຍະຂອງອະພິທຳຕ້ອງໄດ້ສະມາບັດ 9. ຄັນໃນຍາພະສູດເອີ້ນວ່າສະມາບັດ 8. ຕ້ອງຈະເລີນຊານໄປຮອດເນວະສັນຍານາສັນຍາຍະຕະນະຊານ ເປັນອະນາຄາມີ ຫຼື ອະລະຫັນ ຈະເລີນຊານໄດ້ສ່ຳຫັ້ນ ຈັ່ງຄ່ອຍເຂົ້ານິໂຣດໄດ້. ນິໂຣທະນີ້ແປວ່າດັບ. ຄັນຕາມຕົວນີ້ເນາະ ສັນຍາເວທະຍິຕະນີ້ ຄວາມດັບສັນຍາ ແລະ ເວທະນາ. ຄັນສັນຍາເວທະນາດັບ ສັງຂານ ແລະ ວິນຍານກໍຊື່ວ່າດັບ ເພາະມັນເກີດຂຶ້ນພ້ອມກັນ ດັບໄປພ້ອມກັນ ແມ່ນບໍ່? ເວົ້າງ່າຍໆ ຄືດັບນາມະທຳທັງໝົດ ເຫຼືອແຕ່ຮ່າງກາຍຍັງຕັ້ງຢູ່. ມີແຕ່ຮູບທີ່ເອີ້ນວ່າກຳມະຊະຮູບນີ້ຕັ້ງຢູ່ ຮັກສາອັດຕະພາບໄວ້ ແຕ່ນາມດັບໝົດເລີຍ. ນາມລະບໍ່ຮູ້ອີ່ຫຍັງເລີຍ ບໍ່ຮູ້ຫຍັງເລີຍຕອນນັ້ນ. ເຂົ້າໃຈເນາະ? ບໍ່ແມ່ນນິໂຣດຄືເຮົາເຂົ້າໃຈຊຸມື້ນີ້ເດ້. ເຫັນປະເພນີໜຶ່ງຢູ່ທາງພາກເໜືອຂອງໄທເນາະ ພະເຂົ້າໄປຢູ່ຂ້າງໃນອັນນັ້ນຈັກ 5 ມື້ 7 ມື້ ບໍ່ກິນເຂົ້າບໍ່ກິນນ້ຳ ແລ້ວເອີ້ນວ່າພິທີເຂົ້ານິໂຣດ ເພິ່ນວ່າ. ອັນນີ້ອາດຕະມາວ່າຕື່ມໂຕ ຫ ໄວ້ທາງໜ້າ ແລະຂີດຫາງມັນໜ້ອຍໜຶ່ງ ກໍກາຍເປັນໜີໂລດເນາະ. ບໍ່ເອີ້ນວ່ານິໂຣດ ອັນນັ້ນນະ ໜີໂລດ. ນິໂຣທະ ນິໂຣທະ. ພວກເຮົາຄົງຈະເຄີຍເຫັນແຫຼະ ຊ່ວງນີ້ກໍຈະມັກມີເນາະ ມັກມີວ່າ ພິທີເຂົ້ານິໂຣທະກຳ ນິໂຣທະກຳ ເຂົາວ່ານະ. ຄວາມຈິງແລ້ວກໍເປັນພຽງການອຸປະໂລກກັນຂຶ້ນຂອງຄູບາອາຈານ ໃນລະແວກນັ້ນໆ ວ່າການເຮັດແບບນີ້ເອີ້ນວ່າການບຳເພັນພຽນ. ແຕ່ຄວາມຈິງແລ້ວເປັນຊື່ຂອງ ຄັນວ່ານິໂຣດແທ້ໆ ຄືເປັນຊື່ຂອງການເຂົ້າສະມາບັດຢ່າງໜຶ່ງຂອງພະອະລະຫັນ ຫຼື ອະນາຄາມີທີ່ໄດ້ສະມາບັດ 8. ຫາກເພິ່ນຕ້ອງການລະງັບກາຍສັງຂານຂອງເພິ່ນອີ່ຫຍັງຕ່າງໆນີ້ນະ ເພິ່ນກໍຈະດັບເລີຍ. ໄດ້ໄປໄດ້ 7 ມື້ 7 ມື້ແລ້ວຕ້ອງອອກມາ ແລ້ວຕ້ອງໄປບໍລິໂພກອາຫານ. ຄັນບໍ່ໄດ້ບໍລິໂພກອາຫານຕາຍໄດ້. ຜູ້ເຂົ້ານິໂຣດນີ້ນະ ຕາຍໄດ້ເດ້. ກໍໄດ້ບຸນຫຼາຍພ້ອມ ຜູ້ອອກຈາກນິໂຣດໃໝ່ໆ. ຕອນເຂົ້ານິໂຣດນີ້ບໍ່ມີອີ່ຫຍັງສາມາດທຳຮ້າຍໄດ້ ໄຟກໍບໍ່ໄໝ້ ເອົາພ້າໄປຟັນກໍບໍ່ເຂົ້າ. ພິເສດເດ້ ເອົາໄຟໄປເຜົາກໍບໍ່ເປັນຫຍັງ. ຜູ້ໃດເຄີຍໄດ້ຍິນເລື່ອງຂອງນາງສາມາວະດີບໍ່? ເຄີຍໄດ້ຍິນເລື່ອງຂອງນາງສາມາວະດີບໍ່? ນາງສາມາວະດີນີ້ນະ ລາວເປັນມະເຫສີຂອງພະເຈົ້າອຸເທນ. ມີນາງສະໜົມຢູ່ຫຼາຍຮ້ອຍຄົນ. ປາກົດວ່ານາງສະໜົມບໍລິວານຂອງລາວນີ້ນະ ບັນລຸເປັນພະອະລິຍະເຈົ້າໝົດເລີຍ. ບາງຄົນເປັນໂສດາບັນ, ບາງຄົນເປັນສະກະທາຄາມີ, ບາງຄົນຮອດອະນາຄາມີ, ແຕ່ບໍ່ມີໃຜເປັນອະລະຫັນ ແລະກໍບໍ່ມີປຸຖຸຊົນນີ້ບໍລິວານລາວ. ໂອ້ ດີເນາະ ພະອະລິຍະເຈົ້າຢູ່ນຳກັນ. ແຕ່ວ່າຢູ່ມາມື້ໜຶ່ງ ມີນາງຄົນໜຶ່ງຊື່ວ່ານາງມາຄັນທິຍາ ລາວຊັງ ຊັງ ຊັງພະພຸດທະເຈົ້າຫັ້ນນະ. ເປັນຫຍັງຈັ່ງຊັງ? ຕອນທີ່ພະພຸດທະເຈົ້າໄປໂຜດພໍ່ໂຜດແມ່ລາວຫັ້ນນະ, ພໍ່ແມ່ລາວຢາກໃຫ້ເອົາລາວນີ້ໃຫ້ໄປເປັນເມຍພະພຸດທະເຈົ້າ. ພະພຸດທະເຈົ້າລາວບອກວ່າ ຂ້ອຍບໍ່ປາດຖະໜາແມ້ຈະແຕະດ້ວຍພະບາດ ເພິ່ນວ່າ. ເວົ້າພາສາບ້ານເຮົາຄືຈັກເອົາຕີນແຕະ ຂ້ອຍກໍຍັງບໍ່ຢາກເອົາແຕະ ເພິ່ນວ່າ. ລາວເຫຼືອໃຈຫຼາຍ ລາວຜູກໂກດເລີຍວ່າ ຂ້ອຍຕ້ອງທຳຮ້າຍສະມະນະອົງນີ້ໃຫ້ໄດ້. ໂອ້ ໂກດ ບາດພໍ່ແມ່ບັນລຸອະນາຄາມີ ເບິ່ງແມ ບັນລຸອະນາຄາມີແລ້ວ ເອົາລູກໄປຝາກນ້ອງຊາຍໄວ້ອອກບວດ ບັນລຸເປັນພະອະລະຫັນພໍ່ແມ່. ແຕ່ນາງສາມາວະດີກາຍເປັນມິດສາທິດຖິ ເປັນຄົນປອງຮ້າຍພະພຸດທະເຈົ້າ, ຈ້າງຄົນໄປດ່າພະພຸດທະເຈົ້າ 7 ມື້ ລາວນີ້ນະ. ສຸດທ້າຍແລ້ວເຫຼືອໃຈວ່ານາງສາມາວະດີກັບບໍລິວານນີ້ເປັນສາວົກສາວິກາຂອງພະພຸດທະເຈົ້າ, ເຜົາຖິ້ມເລີຍ, ເຜົາຕາຍພ້ອມກັນໝົດເລີຍ. ເຂົາສືບຂ່າວສາວລາວເລື່ອງໄດ້ ກໍເລີຍຂ້າລາວຖິ້ມຄືກັນ, ເຜົາລາວຖິ້ມ ຂ້າຖິ້ມເລີຍ ພ້ອມດ້ວຍພີ່ນ້ອງລາວ ຂ້າຖິ້ມໝົດ ລ້າງໂຄດເລີຍ. ນາງສາມາວະດີ ລາວເປັນພະອະລິຍະເຈົ້າ, ເປັນຫຍັງຈຶ່ງຕ້ອງຖືກເຜົາແບບນັ້ນລະ ພະອະລິຍະເຈົ້າປານນັ້ນ? ເພິ່ນບອກວ່າໃນອະດີດຕະການ ລາວກໍເຄີຍເປັນນາງສະໜົມຂອງພະລາຊາຄືກັນ, ຢາກຫຼິ້ນນ້ຳ ກໍເລີຍພາກັນໄປຫຼິ້ນນ້ຳ. ຫຼິ້ນນ້ຳໄປຫຼິ້ນນ້ຳມາ ໜາວຕິລະເນາະ, ຢາກຜິງໄຟບາດນີ້ ກໍເລີຍໄປຈູດກອງເຟືອງຜິງໄຟ. ປາກົດວ່າພະປັດເຈກະພຸດທະເຈົ້ານັ່ງເຂົ້າສະມາບັດ, ນັ່ງເຂົ້ານິໂລດສະມາບັດຢູ່ຂ້າງກອງເຟືອງ, ເພິ່ນກໍບໍ່ເບິ່ງເນາະ, ໜາວແລ້ວກໍສຸ່ມໂລດແຫຼະເນາະ. ປາກົດວ່າພະປັດເຈກະພຸດທະເຈົ້າພະອົງນັ້ນນະ ເປັນຄົນທີ່ພະລາຊາເນຍເຄົາລົບບູຊາອີກຕ່າງຫາກ. ເຜົາເຟືອງແລ້ວ ເຫັນໄຟລຸກໄໝ້ພະປັດເຈກະພຸດທະເຈົ້າ, ກໍເລີຍຄິດວ່າ ໂອ້ຍ ພະປັດເຈກະພຸດທະເຈົ້າອົງນີ້ເປັນຜູ້ທີ່ພະລາຊານີ້ເຄົາລົບບູຊາ, ເພິ່ນຕ້ອງຂ້າເຮົາແຫຼະ ລົງໂທດເຮົາແຫຼະ ວ່າຊັ້ນ. ໄປ ພວກເຮົາຫາຟືນມາສຸມທຳລາຍຫຼັກຖານເລີຍ. ພາກັນໄປເອົາຂົນຟືນມາ, ບາດນີ້ນາງສະໜົມນຳກັນຫັ້ນ. ຕອນທີແລກບໍ່ໄດ້ມີຈິດຄິດບໍ່ດີອີ່ຫຍັງ, ບໍ່ເປັນກຳຊົ່ວອີ່ຫຍັງເລີຍ, ບໍ່ມີເຈດຕະນາໃນການຈະຂ້າຈະແກລ້ງຈະອີ່ຫຍັງເລີຍ, ຈູດໄຟເຜົາຊື່ໆ, ເຜົາເພື່ອໃຫ້ໄດ້ຮັບຄວາມອົບອຸ່ນ. ບາດຕອນສຸດທ້າຍມາເປັນຈັ່ງໃດລະບາດນີ້? ເຈດຕະນາຂ້າແລ້ວບາດນີ້. ພາກັນເອົາຟືນມາຖິ້ມໃສ່ ຖິ້ມໃສ່, ເພິ່ນກໍບໍ່ຕິງແລ້ວ ເພິ່ນເຂົ້ານິໂລດອະເນາະ, ສຸມເຂົາເລີຍ. ຄິດວ່າ ເອີ ຕາຍໄໝ້ແລ້ວແຫຼະປານນີ້ ໜີ. ພະປັດເຈກະພຸດທະເຈົ້າອອກຈາກສະມາບັດມາ ສະບັດຜ້າຈີວອນ, ຜ້າຈີວອນກໍຍັງບໍ່ໄໝ້ເນາະ, ເພາະເພິ່ນຕ້ອງອະທິຖານໄວ້ເດ້. ອອກຈາກສະມາບັດແລ້ວກໍນຸ່ງສະບົງຊົງຈີວອນ ລ້າງໜ້າລ້າງຕາ ບ້ວນປາກ ແລ້ວກໍໄປບິນທະບາດຄືເກົ່າ. ພວກເຂົາເຈົ້າເຫັນກໍເກີດຄວາມອັດສະຈັນໃຈ, ແຕ່ວ່າອະກຸສົນມັນເຮັດໄວ້ແລ້ວ. ຕົກນະລົກອະເວຈີພຸ້ນນະເນາະ. ມາຮອດພຸດທະບາດການນີ້ກໍຍັງຕ້ອງມາຖືກເຜົາພ້ອມກັນອີກ ພວກໂຕ. ຂະໜາດເຮັດດີໆ ຟັງທຳຊຸມື້ອີກໄດ້ຫັ້ນນະ. ນາງຂຸດຊຸດຕະລາໄປຟັງທຳຈາກພຸດທະເຈົ້າມາ ກໍມາເທດໃຫ້ຟັງ ຈົນບັນລຸໂສດາບັນເປັນຕົ້ນນະ. ຟັງທຳຢູ່ຕະຫຼອດ ເຮັດດີຕະຫຼອດ ແຕ່ວ່າຖືກເຜົາຕາຍ. ຄັນຊັ້ນ ບໍ່ແມ່ນວ່າເຮັດດີແລ້ວຈະບໍ່ໄດ້ຮັບໂທດ ບໍ່ໄດ້ຮັບໂທດທຸກຂອງກຳເກົ່າ ບໍ່ແມ່ນເດ້. ກໍຕ້ອງໄດ້ຮັບຄືເກົ່າ ໄອ້ກຳເກົ່າທີ່ເຮົາເຮັດແລ້ວນະ. ແຕ່ກຳດີທີ່ເຮົາເຮັດໃນປັດຈຸບັນນີ້ ມັນກໍອຳນວຍປະໂຫຍດສຸກໃນອະນາຄົດ ມັນຄົນລະຢ່າງກັນເນາະ. ອັນນີ້ເວົ້າເລື່ອງຂອງນິໂລດສະມາບັດໃຫ້ຟັງເດີ. ມາຕໍ່ເນາະ ບັດນີ້ເນາະ ເຮົາເວົ້າແລ້ວເນາະ ເລື່ອງພູມເນາະ. ເລື່ອງພູມກະມີຢູ່ສອງຢ່າງ ຄືຖານະພູມ ແລະ ອະວັດຖາພູມ. ຈຳແນກຈິດໂດຍພູມ ເອົາພູມມາຈຳແນກຈິດ ຈຶ່ງເປັນຢູ່ຫ້າພູມ. ມາເວົ້າແຕ່ລະຢ່າງໄປບັດນີ້. ອະກຸສົນ 12 ຢາກໃຫ້ຈື່ ເຮັດຈັ່ງໃດຊິຈື່? ຮະ? ເຮັດຈັ່ງໃດຊິຈື່? ເລົ່າ ມອງທັນ ມົມຈັນ ເມົາລັນ ແມ່ນບໍ່? ເອົາຕົວນີ້ກ່ອນ. ໜ້າຈະບໍ່ເກີນສາມຮອບກໍຈື່ແລ້ວນີ້. ເອົາ ລອງອ່ານພ້ອມກັນ. ອະກຸສົນລະຈິດ 12 ດວງ ຄື ໂລພະມູລະຈິດແປດ ໂທສະມູລະຈິດສອງ ໂມຫະມູລະຈິດສອງ ລວມເປັນອະກຸສົນລະຈິດ 12. ເອົາໃໝ່. ອະກຸສົນລະຈິດ 12 ດວງ ຄື ໂລພະມູລະຈິດແປດ ໂທສະມູລະຈິດສອງ ໂມຫະມູລະຈິດສອງ ລວມເປັນ ອະກຸສົນລະຈິດ 12 ອະກຸສົນລະຈິດ 12 ດວງ ຄື ໂລພະມູລະຈິດແປດ ໂທສະມູລະຈິດສອງ ໂມຫະມູລະຈິດສອງ ລວມເປັນອະກຸສົນລະຈິດ 12. ຮອບໜຶ່ງເບິ່ງດູ ໂລພະມູລະຈິດແປດ ໂທສະມູລະຈິດສອງ ໂມຫະມູລະຈິດສອງ ລວມເປັນອະກຸສົນລະຈິດ 12. ໂລພະແປດ ໂທສະສອງ ໂມຫະສອງ ລວມເປັນ 12 ດວງ. ຈື່ຍາກບໍ່? ບໍ່ຍາກ. ແມ່ເພັດ ຈື່ຍາກຢູ່ບໍ່? ບໍ່ຍາກເນາະ. ໂອ້ ແມ່ເພັດແຂງຫົວ ບໍ່ຍາກ ບໍ່ຍາກ ເພິ່ນວ່າ ບໍ່ຍາກ. ໂລພະມູລະຈິດແປດ ໂທສະມູລະຈິດສອງ ໂມຫະມູລະຈິດສອງ ລວມເປັນອະກຸສົນລະຈິດ 12. 8 2 2 ອາດຕະມາວ່າບໍ່ຍາກ. ມີຜູ້ໃດວ່າຍາກໄດ້ຢູ່ນີ້? ບໍ່ມີຈັກຄົນ ເຫັນບໍ່? ບໍ່ມີຈັກຄົນເລີຍ. ໂລພະແປດ ໂທສະສອງ ໂມຫະສອງ ລວມເປັນອະກຸສົນລະຈິດ 12. ຈະເຮັດບາບປະເພດໃດໆກໍຕາມ ບໍ່ເກີນ 12 ດວງນີ້ ບໍ່ເກີນ 12 ດວງນີ້. ເອົາ ອີກສາມຮອບເພື່ອໃຫ້ຈື່. ໂລພະມູລະຈິດແປດ ໂທສະມູລະຈິດສອງ ໂມຫະມູລະຈິດສອງ ລວມເປັນອະກຸສົນລະຈິດ 12. ອະກຸສົນລະຈິດ 12 ດວງ ຄື ໂລພະມູລະຈິດແປດ ໂທສະມູລະຈິດສອງ ໂມຫະມູລະຈິດສອງ ລວມເປັນອະກຸສົນລະຈິດ 12. ອີກຮອບໜຶ່ງ. ອະກຸສົນລະຈິດ 12 ດວງ ຄື ໂລພະມູລະຈິດແປດ ໂທສະມູລະຈິດສອງ ໂມຫະມູລະຈິດສອງ ລວມເປັນອະກຸສົນລະຈິດ 12. ເປັນຫຍັງເພິ່ນເອີ້ນໂລພະມູລະຈິດ? ໄອ້ມູລະ ມູລະນີ້ກໍຮາກເຫງົ້າເນາະ ເຮົາເອີ້ນວ່າ ອ່ານວ່າມູນ ພາສາບ້ານເຮົາຫັ້ນນະ ພາສາບາລີ ມູລະ ມູລະ ແປວ່າຮາກເຫງົ້າ. ຈິດດວງໃດມີໂລພະເປັນຮາກເຫງົ້າ ຈິດດວງນັ້ນເອີ້ນວ່າໂລພະມູລະຈິດ. ສະແດງວ່າມັນບໍ່ໄດ້ມີແຕ່ໂລພະ ມັນມີຢ່າງອື່ນນຳ ແຕ່ວ່າຮາກເຫງົ້າຂອງມັນຄືໂລພະ. ເຊັ່ນດຽວກັນ ຈິດດວງໃດມີໂທສະເປັນມູນ ຈິດດວງນັ້ນເອີ້ນວ່າໂທສະມູລະຈິດ. ມັນມີຢ່າງອື່ນນຳ ແຕ່ວ່າເອົາໂທສະນີ້ເປັນມູນຮາກ. ໂມຫະມູລະຈິດກະ ຈິດທີ່ມີໂມຫະເປັນມູນ ຮາກເຫງົ້າ. ທັນເນາະ 8 2 2 ອະກຸສົນ 12. ມື້ອື່ນນີ້ຊິຈື່ໄດ້ບໍ່? ຄັນມື້ອື່ນນີ້ຍັງພໍຈື່ໄດ້ ອາດຕະມາວ່າ ອາທິດໜ້າຊິຍອມເບິ່ງຊົງ. ໄດ້ຢູ່ດອກເນາະ. ຜ່ານບໍ່? ຜ່ານ. ເອົາ ແມ່ແປມ ແມ່ແປມລອງເບິ່ງໜ້າອາຈານເບິ່ງດູ. ບໍ່ຕ້ອງເບິ່ງກະດານ ລອງເບິ່ງໜ້າອາຈານ. ອະກຸສົນລະຈິດ ໂອ້ ສາທຸເດ້. ໂອ້ ຄືຢູ່ເດ້ນີ້ນະ ວ່າງວດນີ້ຄືວ່າຟຸກແບບນີ້ນີ້ຫະ. ອະກຸສົນລະຈິດ 12. ບໍ່ໂລບກະໂກດ ບໍ່ໂກດກະຫຼົງ. ເວລາພະພຸດທະເຈົ້າເວົ້າ ເຫັນບໍ່? ພິກຂຸທັງຫຼາຍ ບຸກຄົນຜູ້ເຫັນຮູບດ້ວຍຕາແລ້ວ ບໍ່ສຳລວມອິນຊີ ຍ່ອມເຮັດບາບອະກຸສົນ ຄື ອະພິດຊາ ແລະ ໂທມະນັດ ຫຼື ບາບອະກຸສົນລະທຳຢ່າງໃດຢ່າງໜຶ່ງໃຫ້ເກີດຂຶ້ນ. ເຫັນຮູບແລ້ວບໍ່ໂລບກະໂກດ ເພິ່ນວ່າ ບໍ່ໂກດກະຫຼົງ. ແຕ່ທີ່ແນ່ຄືຢາກໄດ້ ຫຼື ບໍ່ຢາກໄດ້ ແມ່ນບໍ່? ໄອ້ທີ່ມັນຊັດເຈນກ່ອນນະ ເຫັນແລ້ວນີ້ຢາກ ຫຼື ບໍ່ຢາກ. ເອົາ ສົມມຸດມີກະເປົາແບຣນເນມ ເປັນຈັ່ງໃດ ແມ່ອອກເຫັນແລ້ວ? ຢາກໄດ້ກະເປົາແບຣນເນມ. ເຫັນຮູບຕົວແມວຕາຍເປັນຈັ່ງໃດ? ໂອ້ຍ ໜ້າຫຍຸ້ງເຂົ້າທັນທີເລີຍແມ່ນບໍ່? ຕົວໜອນຈຶ ແມງວັນຕອມແມ່ນບໍ່? ໂທສະ. ຄັນບໍ່ກະຫຼົງ ລຸ່ມຫຼົງໃນອາລົມເນາະ. ສະນັ້ນ ບໍ່ເກີນສາມປະເພດນີ້ເດີ ໂລບ ໂກດ ຫຼົງນະ. ມາເບິ່ງບາດນີ້ ອະເຫຕຸກະຈິດ 18 ອ່ານພ້ອມກັນເບິ່ງດູ. ອະເຫຕຸກະຈິດ 18 ດວງ ຄື ອະກຸສະລະວິປາກະຈິດ ເຈັດ, ອະເຫຕຸກະກຸສະລະວິປາກະຈິດ ແປດ, ອະເຫຕຸກະກິລິຍາຈິດ ສາມ, ລວມເປັນອະເຫຕຸກະຈິດ 18. ລອບໜຶ່ງ ອະເຫຕຸກະຈິດ 18 ດວງ ຄື ອະກຸສະລະວິປາກະຈິດ ເຈັດ, ອະເຫຕຸກະກຸສະລະວິປາກະຈິດ ແປດ, ອະເຫຕຸກະກິລິຍາຈິດ ສາມ, ລວມເປັນອະເຫຕຸກະຈິດ 18. ລອບໜຶ່ງ ອະເຫຕຸກະຈິດ 18 ດວງ ຄື ອະກຸສະລະວິປາກະຈິດ ເຈັດ, ອະເຫຕຸກະກຸສະລະວິປາກະຈິດ ແປດ, ອະເຫຕຸກະກິລິຍາຈິດ ສາມ, ລວມເປັນອະເຫຕຸກະຈິດ 18. ຄັນເວົ້າງ່າຍໆເດີ ຄັນເວົ້າງ່າຍໆ ເອົາຊີ້ເດີ ອະກຸສົນວິບາກ ເຈັດ, ອະເຫຕຸກະກຸສົນວິບາກ ແປດ, ອະເຫຕຸກະກິລິຍາຈິດ ສາມ. ທີ່ມັນບໍ່ຄືໝູ່ກັບໂຕທາງໜ້ານີ້ແຫຼະ. ໂຕທາງໜ້ານີ້ບໍ່ມີຄຳວ່າອະເຫຕຸກະ ຕ່າງບໍ່? ເປັນຫຍັງຄືບໍ່ມີອະເຫຕຸກະອະກຸສົນວິປາກ? ມີຜູ້ໃດສັງເກດອອກບໍ່? ໂຕນີ້ມີອະເຫຕຸກະ ໂຕນີ້ມີອະເຫຕຸກະ ເປັນຫຍັງໂຕນີ້ຄືບໍ່ມີອະເຫຕຸກະ? ນີ້ ແມ່ພົມມະນີເພິ່ນບອກວ່າ ເພາະວ່າອະກຸສົນວິບາກນີ້ນະ ມັນເປັນອະເຫຕຸກະຢ່າງດຽວ ມັນບໍ່ມີທີ່ເປັນສະເຫຕຸກະ. ແຕ່ວ່າກຸສົນວິບາກນີ້ນະ ຜົນຂອງບຸນນີ້ ເປັນສະເຫຕຸກະກໍມີ ອະເຫຕຸກະກໍມີ ກໍເລີຍຕ້ອງເອົາອະເຫຕຸກະມາຄວບນຳ ບໍ່ໃຫ້ຫຼົງ. ກິລິຍາຈິດຄືກັນ ກິລິຍາຈິດກະເປັນສະເຫຕຸກະກໍມີ ອະເຫຕຸກະກໍມີ ກໍເລີຍຕ້ອງເອົາຄຳວ່າອະເຫຕຸກະມາກຳກັບ ມັນຈະໄດ້ບໍ່ຫຼົງກັບສະເຫຕຸກະ. ຜົນຂອງບາບມີເຈັດ, ຜົນຂອງບຸນມີແປດ ແລະ ກິລິຍາມີສາມ. ເຈັດ ແປດ ສາມ ກໍ 18 ດວງ. ພວກນີ້ນີ້ເອີ້ນວ່າອະເຫຕຸກະ ເພາະບໍ່ມີໂລບ ບໍ່ມີໂກດ ບໍ່ມີຫຼົງຢູ່ໃນມັນ ແລະ ບໍ່ໂລບ ບໍ່ໂກດ ບໍ່ຫຼົງຢູ່ໃນມັນພ້ອມ. ກໍເລີຍເອີ້ນມັນວ່າອະເຫຕຸກະ ອະເຫຕຸກະ. ຜ່ານບໍ່? ມີຜູ້ໃດບໍ່ເຂົ້າໃຈບໍ່? ແມ່ອອກຕຸ້ຍເປັນຈັ່ງໃດ? ແມ່ນ. ເອົ້າ ເບິ່ງນີ້ເດີ ເບິ່ງນີ້ເດີ. ບໍ່ຖາມບໍ່ຮູ້ອະທິບາຍເດ້. ຄິດວ່າຜູ້ໃດກະເກັ່ງໝົດເລີຍເດ້. ເບິ່ງແຜງຈິດນີ້ ເພິ່ນກຳລັງເວົ້າເລື່ອງຫຍັງນີ້? ອະເຫຕຸກະຈິດ 18 ເປັນອະກຸສົນວິບາກເຈັດ ເປັນກຸສົນວິບາກແປດ ເປັນກິລິຍາສາມ. ພວກທີ່ບໍ່ມີເຫດນີ້ນະ ມີແຕ່ 18 ດວງນີ້ ທີ່ເຫຼືອເອີ້ນວ່າສະເຫຕຸກະ ມີເຫດ. ບາບກໍມີເຫດ ເພາະມີໂລບໂກດຫຼົງ. ບຸນ ວິບາກ ກິລິຍາທາງພີ້ເອີ້ນວ່າມີເຫດ ເພາະມີບໍ່ໂລບ ບໍ່ໂກດ ບໍ່ຫຼົງເນາະ. ຈື່ໄດ໋ ຈື່ເນາະ. ຜົນຂອງບຸນທີ່ເປັນອະເຫດມີບໍ່? ມີແປດ. ທີ່ເປັນສະເຫດມີແປດ ເຫັນບໍ່? ກິລິຍາທີ່ເປັນອະເຫດມີສາມ ທີ່ເປັນສະເຫດເດ້ 17 ເຫັນບໍ່? ທັງກິລິຍາ ທັງກຸສົນວິບາກນີ້ນະ ມັນມີທັງເປັນອະເຫດ ແລະ ສະເຫດ. ແຕ່ຜົນຂອງບາບນີ້ ມັນບໍ່ມີທີ່ເປັນສະເຫດ ມັນມີແຕ່ອະເຫດຢ່າງດຽວ ຄືບໍ່ມີເຫດຢ່າງດຽວເລີຍ. ມັນມີແຕ່ເຈັດດວງນີ້ ເຈັດດວງນີ້ກໍເປັນປະເພດອະເຫຕຸກະ. ເພິ່ນເລີຍບໍ່ຈຳເປັນຕ້ອງກຳກັບມາວ່າ ຜົນຂອງບາບແບບເປັນສະເຫຕຸກະ ຜົນຂອງບາບແບບເປັນອະເຫຕຸກະ ບໍ່ຕ້ອງເວົ້າ ເພາະຈັ່ງໃດມັນກໍເປັນອະເຫຕຸກະ. ເວົ້າດຳມາເພື່ອປະຕິເສດຂາວ, ເວົ້າຂາວມາເພື່ອປະຕິເສດດຳ. ຄັນມີແຕ່ດຳຢ່າງດຽວ ກໍບໍ່ຈຳເປັນຕ້ອງເວົ້າແລ້ວ ມັນດຳແນ່ນອນ ແມ່ນບໍ່? ພວກນີ້ຫວາ ກຸສົນຫຼືອະກຸສົນ? ເນາະ ດຽວພວກເຮົາຈະເຂົ້າເຈາະເລິກລົງໄປອີກເນາະ. ອັນນີ້ເອີ້ນວ່າຈັກຂຸວິນຍານ ເຮັດໜ້າທີ່ເຫັນຮູບ, ໂສຕະວິນຍານເຮັດໜ້າທີ່ຟັງສຽງ, ຄານະວິນຍານເຮັດໜ້າທີ່ດົມກິ່ນ, ຊິວຫາວິນຍານເຮັດໜ້າທີ່ຊິມລົດຊາດ, ກາຍະວິນຍານເຮັດໜ້າທີ່ສຳຜັດ, ແຕ່ວ່າຕ້ອງທຸກແນ່ນອນ. ສຳຜັດທາງກາຍອັນເນີ້ຍ ຄັນບາບມັນສົ່ງຜົນ. ສຳປະຕິຊະນະນີ້ບໍ່ຮູ້ເລື່ອງລາວຫຍັງ, ອັນເນີ້ຍເກີດນຳກົ້ນໝູ່ຊື່ໆ ເພື່ອມາຮັບມັນ. ໂຕນີ້ນີ້ເຮັດໜ້າທີ່ນຳເກີດນຳ, ເຮັດໜ້າທີ່ໄຕ່ສວນນຳ. ເວລາມັນນຳເກີດ ມັນກໍຈະນຳເກີດໃນນະລົກ, ນຳເກີດໃນກຳເນີດເດຍລະສານ, ເປດ, ອະສຸລະກາຍ. ຄັນມັນມາໃຫ້ຜົນຕອນເຮົາເກີດແລ້ວ ມັນກໍຈະໄປພິຈາລະນາອາລົມເນາະ. ໃນຂະນະທີ່ເຮົາເຫັນຮູບນີ້ນະ ມັນບໍ່ແມ່ນບຸນ ບໍ່ແມ່ນບາບ, ມັນບໍ່ຄັນເປັນບຸນ ບໍ່ຄັນເປັນບາບ. ຄັນເຈົ້າມັກ ມັກດ້ວຍອຳນາດຂອງຄວາມໂລບ ບາບ. ຄັນເຈົ້າບໍ່ມັກ ໂທສະ. ຄັນເຈົ້າຫຼົງກໍໂມຫະ. ຕອນນັ້ນຈະເປັນບາບ. ຕອນເປັນບາບມັນໂຕນີ້ເດ້ ບໍ່ແມ່ນຕອນເຫັນເດ້. ຕອນເຫັນນີ້ບໍ່ຄັນເປັນບຸນ ບໍ່ຄັນເປັນບາບ, ແຕ່ມັນໄວ ໄວຂະໜາດເລີຍ. ມັນເປັນກາງໆ ເປັນຜົນຂອງບາບ, ມັນບໍ່ແມ່ນບາບ. ເຂົ້າໃຈບໍ່? ຕອນເຫັນນີ້ເປັນຜົນຂອງບາບ ເປັນຜົນຂອງບຸນ. ຄັນເຫັນແນວບໍ່ດີກໍຜົນຂອງບາບ, ເຫັນແນວດີກໍຜົນຂອງບຸນ. ບາງຄົນເຫັນແນວບໍ່ດີໃຈເປັນບຸນກໍມີ, ບາງຄົນເຫັນແນວດີໃຈເປັນບາບກໍມີ. ເອົາ ຢ່າງເຊັ່ນ ອາດຕະມາເວົ້າໃຫ້ຟັງ, ມີພະອົງໜຶ່ງແມ່ນບໍ່? ເຫັນອັນພາມໄປຂີ້ ໄປຂີ້ໃສ່ເທິງຜ້າ ແລ້ວກໍຖິ້ມໄວ້ກາງທາງ. ພະອົງນີ້ພັດໄປຊັກຜ້າບັງສະກຸນ, ລາວເຫັນກອງຂີ້ພາມແລ້ວກໍຍົກມືຂຶ້ນເລີຍ ສາທຸ ລາວວ່າ. ພະອົງໄປທາງໜ້າກໍເລີຍຖາມ ເຈົ້ານົບເຮັດຫຍັງ? ນົບກອງອຸດຈາລະເຮັດຫຍັງ? ບໍ່ໄດ້ນົບກອງອຸດຈາລະ, ນຶກເຖິງວ່າພະສຳມາສຳພຸດທະເຈົ້າສັນລະເສີນຖືທຸດົງຄຸນຂໍ້ຜ້າບັງສະກຸນ ເປັນບຸນ. ເຫັນສິ່ງທີ່ບໍ່ດີໄດ້ເປັນຜົນຂອງບາບ, ແຕ່ວ່າເຫັນແລ້ວເປັນບຸນ. ຕົງກັນຂ້າມໄປເນີ້ຍ ພວກເດຍລະຖີເຫັນພະພຸດທະເຈົ້າ ຢາກຮ້າຍບໍ່? ເຫັນພະພຸດທະເຈົ້າ ພວກເດຍລະຖີອະ ເຂົາບໍ່ມັກອະ ຢາກຮ້າຍ. ທັງໆທີ່ການເຫັນພະພຸດທະເຈົ້າຕ້ອງບຸນຫຼາຍສ່ຳໃດ ເອົາ ພໍ່ແມ່ອອກວ່າ ແມ່ນບໍ່? ແຕ່ວ່າບໍ່ເປັນແບບນັ້ນ. ສະນັ້ນຕອນເຫັນນີ້ນະ ແມ່ອອກສີໄວ ຍັງບໍ່ເປັນບຸນບໍ່ເປັນບາບ. ຕອນຟັງສຽງກໍຍັງບໍ່ເປັນບຸນບໍ່ເປັນບາບ. ຕອນດົມກິ່ນຊິມລົດຊາດ ໄດ້ຮັບຄວາມທຸກ ກໍຍັງບໍ່ເປັນບຸນບໍ່ເປັນບາບຢູ່, ເປັນຜົນຂອງບາບຊື່ໆ. ແຕ່ວ່າຫຼັງຈາກເຮົາຮູ້ສິ່ງເຫຼົ່ານັ້ນແລ້ວ ໂຍນິໂສມະນະສິການບໍ່ເກີດຂຶ້ນ, ໃສ່ໃຈບໍ່ດີກໍເປັນບາບ, ໃສ່ໃຈດີກໍເປັນບຸນ. ນັ້ນເປັນຜົນ. ພະພຸດທະເຈົ້າກໍບໍ່ສາມາດຫຼີກລ່ຽງໄດ້ພວກນີ້. ພະພຸດທະເຈົ້າກໍຕ້ອງເຫັນແນວບໍ່ດີ, ຟັງສຽງບໍ່ມ່ວນ, ດົມກິ່ນທີ່ບໍ່ຫອມ, ຊິມລົດຊາດທີ່ບໍ່ດີ, ໄດ້ສຳຜັດທີ່ບໍ່ດີຄືກັນ. ແຕ່ຈະຮູ້ລາຍລະອຽດຂອງມັນ ຕ້ອງໄປຮູ້ຢູ່ປະລິເສດທີ 4. ເຫຼັ້ມທີ 4 ເພິ່ນຈະອະທິບາຍກົນໄກການເປັນໄປຂອງມັນບັດນີ້ ວ່າມັນເກີດຂຶ້ນຕອນໃດ, ມີເຫດໃດມັນຈຶ່ງເກີດຂຶ້ນ, ມີບ່ອນຕັ້ງອາໄສຢູ່ໃສ, ມີອາລົມເປັນຫຍັງ. ຕອນນັ້ນເຮົາຈະໄປຮຽນປະລິເສດ 3 ກັບປະລິເສດ 4. ມັນເປັນຜົນ, ມັນເປັນຜົນຂອງບາບ. ມັນກໍເລີຍບໍ່ແມ່ນບຸນ ບໍ່ແມ່ນບາບ, ເປັນຜົນຂອງບາບ, ເອີ້ນວ່າອັບພະຍາກະຕະ. ເຄີຍໄດ້ຍິນເນາະ ກຸສະລາທຳມາ ອະກຸສະລາທຳມາ ອັບພະຍາກະຕາທຳມາ. ມັນບໍ່ແມ່ນກຸສະລາ ບໍ່ແມ່ນອະກຸສະລາ ເພິ່ນເລີຍເອີ້ນວ່າອັບພະຍາກະຕາ. ບໍ່ເປັນບຸນບໍ່ເປັນບາບຫຍັງພວກເພິ່ນເນີ້ຍ. ໂຕນີ້ກໍບໍ່ເປັນບຸນບໍ່ເປັນບາບເດ້ໂຕເນີ້ຍ. ສິ່ງທີ່ເປັນບຸນກໍຄືນີ້ແຫຼະ ໄອ້ເຫຼືອງໆນີ້, ສິ່ງທີ່ເປັນບາບໄອ້ແດງໆນີ້. ແຕ່ວ່າມັນເປັນຜົນຂອງບາບ ເພິ່ນເລີຍເອີ້ນວ່າວິປາກະຈິດ. ວິປາກະແປວ່າຜົນ, ອະກຸສະລະແປວ່າອະກຸສົນ, ຜົນຂອງອະກຸສົນ. ມັນບໍ່ແມ່ນອະກຸສົນ ແຕ່ມັນເປັນຜົນຂອງອະກຸສົນທີ່ເຈົ້າເຮັດແລ້ວ. ຟັງທັນເນາະ? ສະແດງວ່າພະອະລະຫັນກໍຍັງຕ້ອງມີຈິດປະເພດນີ້ ບໍ່ພົ້ນໄປໄດ້. ພະພຸດທະເຈົ້າຖືກຜູ້ໃດກິ້ງຫີນທັບ? ພະເທວະທັດກິ້ງຫີນທັບ. ເຈັບບໍ່? ໂອ້ຍ ບໍ່ຕ້ອງເວົ້າແຫຼະ ເຈັບປວດທໍລະມານ. ແມ່ນຫຍັງຫັ້ນນະ? ກາຍະວິນຍານອະກຸສົນວິບາກ ຜົນຂອງອະກຸສົນ. ແຕ່ວ່າໃຈຂອງພະອົງເສຍຫາຍບໍ່? ບໍ່. ຍ້ອນຫຍັງ? ກິເລດບໍ່ມີແລ້ວ. ເມື່ອກິເລດບໍ່ມີ ໃຈກໍບໍ່ເສຍຫາຍ. ລາຍລະອຽດຕອນມັນດຳເນີນໄປຕາມວິຖີຈິດ ເຮົາຈະໄດ້ຮຽນຢູ່ພຸ້ນແຫຼະ ປະລິເສດ 4 ພຸ້ນແຫຼະ. ປະລິເສດ 3 ກໍຈະຮຽນເລື່ອງອາລົມ, ປະລິເສດ 4 ກໍເຫັນລຳດັບວິຖີຈິດ. ແມ່ໝອນກໍຈະບໍ່ຄິ້ວຕົກເປັນແນວນີ້ ຮອດຊົ່ວໂມງນັ້ນມາ. ຜ່ານເນາະ. ອະເຫຕຸກະກຸສົນວິບາກຄືກັນເລີຍ, ມັນເປັນກຸສົນວິບາກ ຫຼື ຜົນຂອງກຸສົນ ແຕ່ວ່າບໍ່ມີເຫດ. ຜົນຂອງກຸສົນບໍ່ມີເຫດ. ເມື່ອມັນເປັນສິ່ງທີ່ບໍ່ເຫດ ມັນກໍເລີຍເປັນຜົນຂອງກຸສົນທີ່ເບົາບາງ. ໂຕນີ້ເວລາມັນນຳເກີດບາດນີ້ ໄອ້ໂຕນີ້ ມັນຈະເຮັດໃຫ້ເກີດເປັນກະເທີຍ ບ້າ ໃບ້ ບອດ ໜວກ ຕິດອ່າງ ຄົນໂງ່ເຊາະ. ດວງນີ້ເວລາມັນນຳເກີດໄດ໋. ຫຼັງຈາກຄົນເກີດມາແລ້ວ ມັນກໍຈະໄປເຮັດໜ້າທີ່ໄຕ່ສວນ ແຕ່ວ່າບໍ່ເປັນບຸນບໍ່ເປັນບາບຫຍັງ ແຕ່ວ່າເປັນໂຕນຳເກີດ. ເຮົາເວົ້າກັນຊື່ໆ ແຕ່ບຸນເຮັດໃຫ້ບຸນໄປເກີດ ບຸນພາໄປເກີດ ບາບພາໄປເກີດ ມັນບໍ່ແມ່ນ. ບຸນເປັນເຫດ ບາບເປັນເຫດ ແຕ່ໂຕພາໄປເກີດນີ້ ໂຕເກີດແທ້ໆນີ້ແຫຼະ. ຜົນ ດວງພີ້ເປັນຜົນ ຜົນຂອງບຸນ ຜົນຂອງບາບ ພຸ້ນມັນພາເກີດນະ. ໂຕບຸນໂຕບາບ ອັນນັ້ນເປັນເຫດຊື່ໆ. ເຂົ້າໃຈບໍ່? ເຂົ້າໃຈເນາະ? ເຂົ້າໃຈແທ້ໆເດ້. ເປັນຈັ່ງໃດແມ່ອອກດາວ ຮຽນອະພິທຳ? ຮະ? ບໍ່ຄືອ່ານສະຫຼາກອັນຢາເສີມຄວາມງາມເນາະ. ເຂົ້າໃຈງ່າຍ ອ່ານສະຫຼາກຢາເສີມຄວາມງາມ. ແຕ່ວ່າອະພິທຳນີ້ ໂອ້ ເລິກລັບຊັບຊ້ອນ. ແລ້ວຜູ້ໃດຈະມາຄິດໄດ້ນະ ພໍ່ແມ່ອອກເອີຍ? ຜູ້ໃດຈະມາຄິດມາແຕ່ງໄດ້ແບບນີ້? ກົນໄກຂອງມັນນະ. ມາຕໍ່ເນາະ ມາຕໍ່. ກາມາວະຈອນໂສພະນະຈິດ 24. ອ່ານພ້ອມກັນ. ກາມາວະຈະລະໂສພະນະຈິດ 24 ດວງ ຄື ມະຫາກຸສົນລະຈິດແປດ, ມະຫາວິປາກະຈິດແປດ, ມະຫາກິລິຍາຈິດແປດ, ລວມເປັນກາມາວະຈະລະໂສພະນະຈິດ 24. ອີກລອບໜຶ່ງ. ກາມາວະຈະລະໂສພະນະຈິດ 24 ດວງ ຄື ມະຫາກຸສົນລະຈິດແປດ, ມະຫາວິປາກະຈິດແປດ, ມະຫາກິລິຍາຈິດແປດ, ລວມເປັນກາມາວະຈະລະໂສພະນະຈິດ 24 ດວງ. ລອບໜຶ່ງ. ກາມາວະຈະລະໂສພະນະຈິດ 24 ດວງ ຄື ມະຫາກຸສົນລະຈິດແປດ, ມະຫາວິປາກະຈິດແປດ, ມະຫາກິລິຍາຈິດແປດ. ອັນນີ້ມັນເປັນຈິດທີ່ດີງາມ ທີ່ເຮົາເວົ້າມາແຕ່ທີແລກ ມັນບໍ່ມີເຈຕະສິກດີງາມເກີດຂຶ້ນນຳ, ມັນມີແຕ່ເຈຕະສິກບໍ່ດີບໍ່ງາມ, ກໍເລີຍເອີ້ນວ່າອະກຸສົນຈິດ. ແມ້ແຕ່ເປັນຜົນຂອງກຸສົນນຳໄດ້ກໍແມ່ນຢູ່, ແມ້ແຕ່ຈິດດວງນີ້ສາມາດເກີດຂຶ້ນກັບພະອະລະຫັນໄດ້ກໍມີຢູ່, ແຕ່ດ້ວຍຄວາມທີ່ບໍ່ມີເຫດທີ່ເປັນໂສພະນະ ກໍເລີຍເອີ້ນວ່າອະເຫຕຸກະ. ແຕ່ໂຕລຸ່ມບາດນີ້ມີເຫດ, ບາດນີ້ມັນມີເຫດ, ມີຄວາມບໍ່ໂລບເອີ້ນວ່າອະໂລພະ, ມີຄວາມບໍ່ໂກດເອີ້ນວ່າອະໂທສະ, ມີຄວາມບໍ່ລຸ່ມຫຼົງຄືອະໂມຫະ. ມີສາມຢ່າງນີ້ນະເກີດຂຶ້ນຢູ່ໃນຈິດປະເພດມະຫາກຸສົນ, ມະຫາວິບາກ, ມະຫາກິລິຍານີ້. ຄວາມບໍ່ໂລບນີ້ດີງາມບໍ່? ດີງາມ. ຄວາມບໍ່ໂລບຄືຄວາມມັກນ້ອຍສັນໂດດ. ຄວາມບໍ່ໂກດຄືເມດຕານີ້ດີງາມບໍ່? ດີ. ຄວາມບໍ່ຫຼົງຄືປັນຍາດີງາມບໍ່? ເມື່ອເຈຕະສິກດີງາມມີຢູ່ໃນຈິດພວກນີ້ ເລີຍເອີ້ນຈິດພວກນີ້ວ່າໂສພະນະຈິດ. ແຕ່ວ່າມັນເປັນປະເພດໃດນີ້? ກາມາວະຈອນ, ກໍເລີຍເອີ້ນມັນວ່າກາມາວະຈອນໂສພະນະຈິດ, ໝາຍເຖິງຈິດປະເພດກາມທີ່ດີງາມ ຫຼື ທີ່ມີເຫດດີງາມ. ມັນເປັນກາມາວະຈອນກໍຈິງເດີ້, ແຕ່ວ່າມັນມີເຫດດີງາມຢູ່, ກໍເລີຍເອີ້ນວ່າກາມາວະຈອນໂສພະນະ. ສະແດງວ່າພວກນີ້ຕ້ອງເອີ້ນວ່າຫຍັງນີ້? ຮະ? ພວກນີ້ຕ້ອງເອີ້ນວ່າຫຍັງພວກເນີ້ຍ? ອະໂສພະນະ. ມັນບໍ່ມີເຫດທີ່ດີງາມ. ຄັນເຂົາຖາມວ່າ ອະໂສພະນະຈິດມີຈັກດວງ? ກໍຕ້ອງຕອບວ່າ 30. 30 ນັ້ນຄືຫຍັງ? ອະກຸສົນ 12 ອະເຫຕຸກະຈິດ 18. ເປັນຫຍັງມັນຈຶ່ງເອີ້ນວ່າອະໂສພະນະ? ເພາະມັນບໍ່ມີເຈຕະສິກທີ່ເປັນໂສພະນະ, ບໍ່ມີເຈຕະສິກທີ່ດີງາມເກີດຮ່ວມ. ມະຫາກຸສົນ ເປັນຫຍັງຄືເອີ້ນວ່າມະຫາ? ມັນພິເສດ, ມັນສ້າງວິບາກອັນເປັນສຸກໃຫ້ເກີດຂຶ້ນ, ກໍເລີຍເອີ້ນວ່າມະຫາກຸສົນ. ມີແປດດວງ, ແຕ່ບໍ່ຄັນເຂົ້າລາຍລະອຽດເດ້, ເພາະວ່າຄັນເຂົ້າລາຍລະອຽດນີ້ກະຍັງອາດຈະບໍ່ຄັນນັ້ນ, ໃຫ້ຈື່ຊື່ມັນກ່ອນ. ມະຫາກຸສົນ ເຫັນບໍ່? ໃນແຜງຈິດທີ່ມັນເຫຼືອງໆ ໂຕນີ້ເນາະ ນີ້ ມັນມົວໆບໍ່? ຄືມົວໆຊັ້ນນະ ພໍໄດ້ຢູ່ຫວາ? ແມ່ນແທ້ບໍ່? ມະຫາກຸສົນ ເພາະວ່າມັນເປັນສິ່ງທີ່ອຳນວຍປະໂຫຍດສຸກ, ເຮັດໃຫ້ເຮົາເຫັນຮູບດີ, ຟັງສຽງມ່ວນ, ດົມກິ່ນຫອມໆ, ຊິມລົດຊາດແຊບໆ, ໄດ້ສຳຜັດທີ່ດີງາມ. ກຸສົນແບບອື່ນບໍ່ເປັນແບບນີ້. ກຸສົນແບບຊານ, ກຸສົນແບບອະຮູບຊານ, ມັນເປັນເຫດໃຫ້ໄປເກີດຊື່ໆ, ມັນບໍ່ໄດ້ເປັນເຫດໃຫ້ເຫັນຮູບ, ຟັງສຽງ, ດົມກິ່ນເນາະ. ແລະ ກຸສົນທີ່ເປັນໂລກຸດຕະລະ ມັນເປັນເຫດໃຫ້ບັນລຸຜົນ, ມັນບໍ່ໄດ້ເຮັດໃຫ້ເຮົາຟັງສຽງ, ດົມກິ່ນອີ່ຫຍັງ. ແຕ່ກຸສົນປະເພດນີ້ນີ້ນະ ເຮັດໃຫ້ເຮົາໄດ້ດົມກິ່ນ, ຊິມລົດຊາດ, ໄດ້ຊົມສຳຜັດເປັນຕົ້ນ. ມີວິບາກທີ່ຫຼາກຫຼາຍ, ກໍເລີຍເອີ້ນວ່າມະຫາວິບາກ. ຂໍອະໄພ, ມະຫາກຸສົນ, ມະຫາກຸສົນ. ແຕ່ວ່າກຸສົນນີ້ມີປັນຍາກໍມີ, ບໍ່ມີປັນຍາກໍມີເດ້. ກຸສົນມີປັນຍາກໍມີ, ບໍ່ມີປັນຍາກໍມີ. ມາຄືເບິ່ງຫຼາຍໆຕາເນາະ, ພໍ່ແມ່ອອກຫຼາຍບຸ. ເປັນໂສມະນັດກໍມີ, ເປັນອຸເບກຂາກໍມີ. ບໍ່ແມ່ນວ່າເປັນບຸນແລ້ວຕ້ອງຍິ້ມແຍ້ມຢູ່ຕະຫຼອດ, ບໍ່ແມ່ນຈັ່ງຊັ້ນເດ້. ເປັນບຸນແບບກາງໆກໍມີ. ເຫັນຕົວນີ້ບໍ່? ສຳບໍ່? ສຳ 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 ສຳ. ອັນນີ້ໝາຍເຖິງປະກອບ, ສຳນີ້ນະ. ສຳປະຍຸດນີ້ແປວ່າປະກອບ. ປະກອບກັບຫຍັງລະ? ປະກອບກັບປັນຍາ, ປະກອບກັບຍານ. ອີກສີ່ດວງຫຼັງບາດນີ້ ເມື່ອບໍ່ປະກອບກັບຍານ ເລີຍເອີ້ນວ່າວິບປະຍຸດ. ວິບປະຍຸດແປວ່າບໍ່ປະກອບ, ສຳປະຍຸດແປວ່າປະກອບ. ສະແດງວ່າເຮົາເຮັດບຸນແຕ່ລະເທື່ອນີ້ ມີປັນຍາກໍໄດ້, ບໍ່ມີປັນຍາກໍໄດ້. ອາດຕະມາເຄີຍໄດ້ຍິນຄູບາອາຈານ ແລະກໍຍາດໂຍມມັກສອບຖາມ, ອາຈານ, ບຸນກັບກຸສົນນີ້ຕ່າງກັນບໍ່? ເພິ່ນວ່າ. ຕ່າງບໍ່ແມ່ອອກນ້ອຍ? ເອົາຄັກໃດ. ແມ່ໝອນ, ບຸນກັບກຸສົນຕ່າງກັນບໍ່ນີ້? ຢືນຢັນແມ່ນບໍ່? ຢືນຢັນວ່າບໍ່ຕ່າງ. ເອົາ, ຜູ້ໃດເຫັນຄວາມແຕກຕ່າງຂອງບຸນແລະກຸສົນ? ຕັ້ງແຕ່ຄຳບັນຍັດເນາະ. ມີຄູບາອາຈານເພິ່ນອະທິບາຍ, ຮູ້ສຶກວ່າທ່ານອາຈານໃຫຍ່ສົມພົບ ໂຊຕິປັນໂຍ ກໍເຄີຍອະທິບາຍພ້ອມເດ້. ເພິ່ນບອກວ່າບຸນນີ້ນະ ມັນບໍ່ມີປັນຍາ, ເພິ່ນວ່າ ບຸນນີ້ນະ. ອັນນີ້ອັນເພິ່ນອະທິບາຍເດີ, ຄູບາອາຈານມັກອະທິບາຍ. ກຸສົນນີ້ມັນແປວ່າສະຫຼາດ, ມັນຈຶ່ງມີປັນຍາ. ອັນນີ້ເພິ່ນເວົ້າເນາະ. ເຮົາບໍ່ຄັນເຊື່ອ ແລະ ບໍ່ຄັນປະຕິເສດ, ເຮົາມາທຳຄວາມເຂົ້າໃຈ. ຄັນຕາມສັບນີ້ຕ່າງກັນແທ້. ປຸນນີ້ມາຈາກຄຳວ່າປຸນຍະ ແປວ່າຊຳລະ. ທຳມະຊາດທີ່ມາຊຳລະຈິດໃຈໃຫ້ສະອາດບໍລິສຸດ, ບໍ່ມີກິເລດ, ເອີ້ນວ່າບຸນ. ກຸສະລະນີ້ນະ ມັນແປວ່າກຳຈັດ. ທຳມະຊາດໃດກຳຈັດ, ກຳຈັດຫຍັງລະ? ກຳຈັດກິເລດໃນໃຈ, ເອີ້ນວ່າກຸສົນ. ແຕ່ວ່າກຸສົນມັນດັນແປວ່າສະຫຼາດໄດ້ບາດນີ້. ເພິ່ນກໍເລີຍໄປແປວ່າສະຫຼາດ, ກຸສົນນີ້ນະ. ຄັນສະຫຼາດຕ້ອງມີປັນຍາເດ້, ກໍຕາມຄວາມຄິດຂອງພວກເຮົາໄປຄິດແມ່ນບໍ່ລະ? ແຕ່ວ່າບໍ່ຄ່ອຍເຂົ້າໃຈແບບນັ້ນ. ຈະເອີ້ນວ່າບຸນ ຈະເອີ້ນວ່າກຸສົນ ຈະເອີ້ນວ່າຄວາມດີກໍຕາມແຫຼະ, ມີປັນຍາກໍໄດ້ ບໍ່ມີປັນຍາກໍໄດ້. ເພິ່ນເລີຍອະທິບາຍວ່າ ການໃຫ້ທານນີ້ເປັນບຸນ ແຕ່ບໍ່ມີປັນຍາ ເພິ່ນວ່າ. ການຟັງທຳຈັ່ງມີປັນຍາ. ໂອ້ ກໍເໝືອນຈະເປັນແບບນັ້ນແທ້ເລີຍເນາະ. ຄັນມີແຕ່ໃຫ້ທານ ບໍ່ຟັງທຳ ປັນຍາກໍເກີດຍາກແມ່ນບໍ່? ແຕ່ບໍ່ໄດ້ໝາຍຄວາມວ່າໃຫ້ທານແລ້ວບໍ່ມີປັນຍາຫັ້ນນະ. ບາງຄົນໃຫ້ທານ ສົມມຸດວ່າ ອອກສົງຂານເນາະ ໃຫ້ທານ ລາວໃຫ້ທານ ລາວພິຈາລະນາວ່າ ກຸສົນ ຫຼື ບຸນສົ່ງຜົນເປັນສຸກ ເປັນປັດໄຈເກື້ອກູນແກ່ມະນຸດສົມບັດ, ສະຫວັນສົມບັດ ແລະ ນິບພານສົມບັດ. ພິຈາລະນາບໍ່ແບບນີ້? ພິຈາລະນາບໍ່? ພິຈາລະນາ. ໄອ້ການພິຈາລະນາ ເອົາຫຍັງພິຈາລະນາ? ປັນຍາ. ປັນຍານັ້ນແຫຼະພິຈາລະນາເນາະ. ໃນທານະສູດ ສັບປຸລິສະທານະສູດ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ສັບປຸລິສະທານມີຢູ່ຫ້າປະການເດີ້. ຫ້າປະການມີຫຍັງແດ່? ສັດບຸລຸດໃຫ້ທານຫ້າປະການ ເພິ່ນວ່າ. ໜຶ່ງ ໃຫ້ທານດ້ວຍຄວາມເຄົາລົບ, ສອງ ໃຫ້ທານດ້ວຍຄວາມອ່ອນນ້ອມ, ສາມ ໃຫ້ທານດ້ວຍມືຕົນເອງ, ສີ່ ໃຫ້ທານບໍ່ແມ່ນຈະຖິ້ມຈະເສຍ, ຫ້າ ຮູ້ເຫດຮູ້ຜົນແລ້ວໃຫ້ທານ. ແມ່ນຫຍັງຮູ້ເຫດຮູ້ຜົນນະ? ກໍປັນຍານັ້ນແຫຼະ, ມີປັນຍານັ້ນແຫຼະ, ພິຈາລະນາເຫດຜົນຈັ່ງໃຫ້ຫັ້ນນະ, ບໍ່ແມ່ນໃຫ້ໄປຊື່ໆ. ແຕ່ຖາມວ່າຜູ້ໃຫ້ຊື່ໆມີບໍ່ລະ? ບໍ່ໄດ້ຄິດເລີຍ ມີ. ຕອນນັ້ນກໍປັນຍາມັນບໍ່ເກີດ. ຢ່າງເຊັ່ນ ນາງອອນອຸມາ ສົມມຸດພໍ່ອອກນຸ່ງຄານ ແມ່ອອກດາ ໄປຕັກບາດ ເອົາເຂົ້າໃສ່ບາດແມ່ລູກ ລາວກໍຈັບປັ້ນປຶບ ແຕ່ລາວບໍ່ໄດ້ຄິດອີ່ຫຍັງເລີຍຕອນນັ້ນ. ເປັນບຸນບໍ່ໃຈລາວ? ເປັນ. ຮູ້ວ່າອັນນີ້ເປັນສິ່ງທີ່ດີງາມ ພໍ່ແມ່ຈຶ່ງພາເຮັດ, ແຕ່ບໍ່ເຂົ້າໃຈເຫດຜົນວ່າໃຫ້ເພື່ອຫຍັງລະ ເປັນປັດໄຈແກ່ຫຍັງ, ບໍ່ໄດ້ເຂົ້າໃຈແບບນັ້ນ. ໄດ້ບຸນ, ແຕ່ວ່າບຸນນັ້ນບໍ່ປະກອບດ້ວຍປັນຍາ. ແຕ່ບໍ່ໄດ້ໝາຍຄວາມວ່າເດັກນ້ອຍຈັ່ງເປັນເດ້, ຜູ້ໃຫຍ່ເຮົາກໍເປັນຄືກັນເນາະ. ເອົ້າ ຟັງທຳໄດ້ບຸນ ບໍ່ໄດ້ປັນຍາ ມີບໍ່ລະບັດນີ້? ຟັງໄປຊື່ໆ ບໍ່ໄດ້ຄິດອີ່ຫຍັງຕາມ, ບາງເທື່ອບໍ່ເຂົ້າໃຈເລີຍ. ໄດ້ບຸນບໍ່? ໄດ້ບຸນ, ແຕ່ປັນຍາບໍ່ເກີດ ແມ່ນບໍ່? ສຸດຕະມະຍະປັນຍາບໍ່ເກີດຂຶ້ນເນາະ. ເພາະສະນັ້ນເນາະ ບຸນ ຫຼື ກຸສົນອັນດຽວກັນນັ້ນແຫຼະ. ເວລາພະພຸດທະເຈົ້າເວົ້ານະ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານີນັງ ບຸນທັງຫຼາຍເທົ່ານັ້ນເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ. ອ້າວ ເພິ່ນຄືບໍ່ບອກວ່າກຸສົນເປັນທີ່ເພິ່ງຊັ້ນ? ຄັນກຸສົນດີກວ່າບຸນຫັ້ນນະ ຮະ? ເພິ່ນຄືບໍ່ບອກວ່າ ກຸສະລານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານີນັງ ກຸສົນທັງຫຼາຍເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ ຄືບໍ່ເວົ້າຈັ່ງຊັ້ນ? ເອົ້າ ກໍເວົ້າບຸນແລ້ວກໍແລ້ວກຸສົນ, ເວົ້າກຸສົນແລ້ວກໍແລ້ວບຸນ ແມ່ນບໍ່? ອ້າວ ໃນພະສູດສູດໜຶ່ງ ໃນປຸນຍະສູດ ປຸນຍະເມວະ ໂສ ສິກເຂຍະ ອາຍະຕັກຂັງ ສຸຂຸດທະລະຍັງ ທານັນຈະ ສະມະຈະລິຍັນຈະ ເມດຕາຈິດຕັນຈະ ພາວະເຍ. ແປວ່າ ຜູ້ໃດປາດຖະໜາຄວາມສຸກຍິ່ງໆຂຶ້ນໄປ ຄວນສຶກສາໃນບຸນເດີ້. ບຸນນັ້ນຄືຫຍັງລະ? ຄືທານ. ການປະພຶດສະໝ່ຳສະເໝີຄືສີນ. ເມດຕາຈິດຄືພາວະນາ. ເນ ທານກໍເອີ້ນວ່າບຸນ, ສີນກໍເອີ້ນວ່າບຸນ, ພາວະນາກໍເອີ້ນວ່າບຸນຢູ່ຫັ້ນເດ້. ກໍບໍ່ໄດ້ເອີ້ນວ່າແຕກຕ່າງກັນວ່າເປັນກຸສົນ. ສະນັ້ນ ບ່ອນໃດເພິ່ນຢາກເວົ້າບຸນເພິ່ນກໍເວົ້າ, ບ່ອນໃດຢາກເວົ້າກຸສົນເພິ່ນກໍເວົ້າ, ບາງບ່ອນບໍ່ເວົ້າຊ້ຳ. ຕັດສະມາ ກະເຣຍະ ກັນລະຍານັງ ນິດຈະຍັງ ສຳປະລາຍິກັງ. ເພາະສະນັ້ນ ບຸກຄົນຄວນສັ່ງສົມແຕ່ກຳທີ່ດີງາມເດີ້. ກໍບໍ່ເວົ້າຊ້ຳບຸນ, ບໍ່ເວົ້າຊ້ຳບາບ, ບໍ່ເວົ້າຊ້ຳກຸສົນ, ເວົ້າແຕ່ວ່າກຳທີ່ດີງາມ. ບາດສຸດທ້າຍມາສະຫຼຸບແມ່ນຫຍັງລະ? ອັນໃດເປັນກຳດີງາມ? ປຸນຍານິຄືເກົ່າ. ແມ່ນບໍ່? ຈັ່ງຊັ້ນເນາະ, ບຸນກໍອັນນັ້ນແຫຼະ, ກຸສົນກໍອັນນັ້ນແຫຼະ. ບຸນທີ່ມີປັນຍາກໍມີ, ບຸນທີ່ບໍ່ມີປັນຍາປະກອບກໍມີ. ເຮົາເຮັດບຸນມີປັນຍາຕະຫຼອດໄດ້ຖືວ່າດີ, ແຕ່ວ່າຍາກ. ບາງເທື່ອກະອະກຸສົນແວດລ້ອມເນາະ, ບາງເທື່ອກະ ໂອ້ຍ ຄວາມໂລບເກີດຂຶ້ນ, ບາງເທື່ອກະຄວາມໂກດເກີດຂຶ້ນ, ບາງເທື່ອຄວາມລຸ່ມຫຼົງເກີດຂຶ້ນ, ແບບໃດກໍມີ. ບາງເທື່ອຄວາມແຂ່ງໄດ້ແຂ່ງດີເກີດຂຶ້ນ, ກຸສົນມັນຖືກອະກຸສົນແວດລ້ອມນະ, ປັນຍາມັນກໍບໍ່ຄ່ອຍເກີດ. ສະນັ້ນເພິ່ນເລີຍບອກວ່າ ຈິດທີ່ເປັນມະຫາກຸສົນນະ ມີຢູ່ສອງປະເພດໃຫຍ່ໆ ຄືປະເພດທີ່ມີປັນຍາ ແລະ ບໍ່ມີປັນຍາ. ຄັນເວລາມັນສົ່ງຜົນເດລະບາດນີ້ ອ້າວ ບໍ່ມີປັນຍາສົ່ງຜົນ ມັນກໍເປັນເຫດໃຫ້ວິບາກຜົນບໍ່ມີກຳລັງ ບັນລຸທຳບໍ່ໄດ້. ເວລາມັນສົ່ງຜົນນະ ພາເຈົ້າໄປເກີດໃສ ມັນກໍບັນລຸທຳບໍ່ໄດ້. ຖ້າຫາກເປັນບຸນທີ່ມີປັນຍາຢ່າງເຂັ້ມແຂງ ສົ່ງຜົນມັນກໍເປັນເຫດໃຫ້ມີປັນຍາ. ເຈົ້າໄປເກີດດ້ວຍຈິດທີ່ມີປັນຍາ ຟັງທຳ ປະຕິບັດທຳ ກໍມີໂອກາດບັນລຸມັກຜົນນິບພານໄດ້. ເຮົາກໍເລີຍຕ້ອງເຮັດກຸສົນທີ່ມີປັນຍາປະກອບຢູ່ເນືອງໆ. ແຕ່ວ່າມັນຫ້າມຍາກ ອະກຸສົນໃນໃຈເຮົານີ້ ອັນແນວທີ່ບັ່ນທອນອັນກຸສົນເຮົານີ້ເນາະ. ຕັ້ງໃຈໄວ້ບັກຄັກໆ ຍ່າງເຕະສະດຸດລົ້ມ ຮ້າຍພະສາກ່ອນລະ ແມ່ນບໍ່? ອ້າວ ເຄີຍມີໃດ໋ ພະມາບິນທະບາດ ໝາເພິ່ນມາມັກເຫົ່າ ມັນເຫົ່າໂຮງໆ ຊິໄປກັດພະ ເຕະ ຊິໃສ່ບາດພະ ໂອ້ ເຕະໄປເຕະມາ ຕີແມ້ ໄລ່ໄປໄລ່ມາເນາະ ກູຊິໃສ່ບາດພະ ເພິ່ນວ່າ ເວົ້າໄປເວົ້າມາມັນຫຼົງອະ ຕີແມ້ ກູຊິໃສ່ບາດໝາ ເພິ່ນວ່າ ໂອ້ຍ ບາດນີ້ກຸສົນຫາຍໝົດເນາະ ແມ່ນບໍ່? ມັນມີແນວມາກວນໃຈ. ໂອ້ ແບບນີ້ກໍມີເວີຍ. ມັນເຫຼືອໃຈແຮງແລ້ວມັນມືດເນາະ ມັນມືດ ມັນຈົນນຶກຫຍັງບໍ່ອອກ ກໍເວົ້າອອກໄປເລີຍຊີ້ນະ. ໄອ້ຕອນນັ້ນນີ້ນະ ບຸນຫາຍບໍ່? ຕັ້ງໃຈໄວ້ດີບໍ່ດີແຕ່ເຊົ້າອະເນາະ ບາດມີໝາມາເປັນຈຸດປ່ຽນບາດນີ້ ໂອ້ຍ ໃຈເສຍຫາຍເນາະ. ອາຈານຂໍເວົ້າເສີມໄດ້ບໍ່? ບໍ່ແມ່ນແຕ່ມື້ດຽວດອກອາຈານວ່າ. ກໍເປັນຂອງມານ. ຕອນນັ້ນຖ້າຫາກເຮົາບໍ່ຮູ້ຫຍັງເລີຍນີ້ ເຖິງເປັນໄປ ແຕ່ວ່າກໍຄືອະກຸສົນມັນກໍບໍ່ແຮງເດ້ ບໍ່ເໝືອນກັບຜູ້ມີເຈດຕະນາແຮງ. ຢ່າງເຊັ່ນເລື່ອງຂອງມານຕົນໜຶ່ງເນາະ ໄປເຂົ້າ ໄປສິງພະໂມກຄັນ ບໍ່ແມ່ນໄປສິງ ໄປເຂົ້າທ້ອງພະໂມກຄັນລານະ ໄປເຂົ້າທ້ອງພະໂມກຄັນລານະເດ້. ພະໂມກຄັນລານະກໍເລີຍຍ່າງຈົງກົມແລ້ວມັນໜັກໆທ້ອງຫັ້ນນະ ກໍເລີຍເຂົ້າຊານຈະເລີນອະພິນຍາ ພິຈາລະນາເບິ່ງ ໂອ້ ມານໄປນັ່ງຢູ່ໃນທ້ອງ ກໍເລີຍເອີ້ນໃສ່ ມານ ເຈົ້າອອກມາຊະ ຂ້ອຍຮູ້ເຈົ້າແລ້ວ. ລາວກໍເລີຍອອກມາ ລາວກໍເລີຍເຕືອນວ່າ ມານເອີຍ ຂ້ອຍນີ້ເຄີຍເປັນລຸງເຈົ້າ ຂ້ອຍນີ້ເຄີຍເປັນລຸງເຈົ້າເດ້ ຂ້ອຍເຄີຍໄປສິງເດັກນ້ອຍນີ້ ໄປດຶກຂີ້ຫີນໃສ່ຫົວ ໃສ່ຫົວອັນອັກຄະສາວົກຂອງພະພຸດທະເຈົ້າອົງກ່ອນ ເປັນເຫດໃຫ້ຂ້ອຍຕົກນະລົກບົກໄໝ້ບໍ່ທຳມະດາ. ເຈົ້າຢ່າຢາກເປັນຄືຂ້ອຍເລີຍ. ອະກຸສົນນີ້ມັນເກີດຂຶ້ນກັບຜູ້ທີ່ຕັ້ງໃຈບໍ່ດີຢູ່ແລ້ວ ແຕ່ວ່າຜູ້ທີ່ໄປເຮັດນັ້ນກໍຕ້ອງມີຄວາມລຸ່ມຫຼົງ ແມ່ນບໍ່? ແມ່ນບໍ່? ມັນກໍເລີຍຕ້ອງມີທັງສອງ ຕັ້ງແຕ່ວ່າໄອ້ທີ່ໜັກກໍຄືຂອງຜູ້ເຈດຕະນາບໍ່ດີແທ້ໆ ແຕ່ອັນນັ້ນນະມັນເບີໄປເລີຍນະ ຈັກເຮັດຫຍັງບໍ່ຮູ້ໂຕເລີຍ ເບີໄປເລີຍ. ເຄີຍເຫັນຄົນເຂົາອັນເບີບໍ່? ເຂົາເວົ້າອີ່ຫຍັງກໍເວົ້າເພ້ອໄປເລີຍຊີ້ນະ ແຕ່ວ່າໃຈຈະບໍ່ເປັນອະກຸສົນບໍ່ໄດ້ ມັນຟຸ້ງຊ່ານຕອນນັ້ນ ມັນຟຸ້ງຊ່ານ. ມັນບໍ່ໄດ້ທີ່ຢູ່ທີ່ພວກເຮົາຕັ້ງໄວ້ແຕ່ທີແລກເດ້. ຫຼາຍໆຄົນຕັ້ງໃຈໄວ້ທີແລກຕັ້ງດີ, ແຕ່ດ້ວຍທີ່ອາລົມທັງຫຼາຍມັນມາກະທົບ, ໃສ່ໃຈບໍ່ແຍບຄາຍ, ມັນກະເສຍຫາຍໄດ້. ຖາມວ່າ ໂອ້ ຜູ້ນັ້ນເຮັດໃຫ້ເຮົາເສຍຫາຍບໍ? ບໍ່ແມ່ນ. ໂຍນິໂສຂອງເຮົາມັນບໍ່ເກີດ. ມັນບໍ່ແມ່ນເປັນຍ້ອນເຂົາ. ບໍ່ຄືມານເດ້, ມານນີ້ມັນມາດົນໃຈເລີຍ, ມາເຮັດໃຫ້ໃຈເຮົາຊັດຊາຍເລີຍ. ອັນນີ້ເຮົາເຫັນຮູບບໍ, ຟັງສຽງບໍ, ດົມກິ່ນບໍ, ຊິມລົດຊາດເປັນຕົ້ນນະ, ໃຈເຮົາເສຍຫາຍເອງ. ອັນຢູ່ໃນນັ້ນເລື່ອງນີ້ເນາະ ໄປດົນບັນດານໃຫ້ຂ້າ. ອັນນີ້ໄປຂ້າພະ ແຕ່ວ່າເຈດຕະນາເບື້ອງຕົ້ນຄືຢາກປົດທຸກ ເຂົາເລີຍມັກເອີ້ນວ່າກາລຸນຍະຄາດ ແມ່ນບໍ່? ກາລຸນຍະຄາດເຂົາວ່າ. ມີພະອົງໜຶ່ງໄປອະທິບາຍວ່າ ກາລຸນຍະຄາດນີ້ບໍ່ເປັນບາບເດີ ເພາະເກີດຈາກຄວາມກະລຸນາ. ແຕ່ຄວາມຈິງບໍ່ແມ່ນ. ຈະເຮັດແບບໃດຢູ່ກໍຕາມ ເວລາຂ້າກໍຄືຕ້ອງເປັນໂທສະ ເປັນໂທສະແນ່ນອນເດ້. ເພິ່ນໄດ້ອະທິບາຍວ່າ ເຖິງແມ່ນວ່າພະລາຊາກຳລັງນອນຢູ່ເທິງແທ່ນບັນທົມ ມີນາງສະໜົມແວດລ້ອມບຳລຸງບຳເລີດ້ວຍກາມະຄຸນທັງຫຼາຍຢູ່, ມີລາຊະບຸລຸດຈັບໂຈນມາບອກກັບພະລາຊາວ່າ ມະຫາລາດບຸລຸດຄົນນີ້ຂ້າພໍ່ຂ້າແມ່ ປຸ້ນຊັບຊາວບ້ານ ຂ້າຄົນ, ຂໍພະອົງຈົ່ງສັ່ງລົງໂທດເຖີດ. ໃນຂະນະທີ່ລາວກຳລັງດື່ມກິນ, ກຳລັງມີຜູ້ບຳລຸງຢູ່ນີ້, ມ່ວນຊື່ນຢູ່ນີ້, ເອົາມັນໄປຂ້າ. ຈິດທີ່ເກີດຂຶ້ນໃນຂະນະນັ້ນກໍຕ້ອງເປັນໂທສະຄືເກົ່າ. ແຕ່ໂທສະມັນເກີດກັບໃຜ? ຈະໄປໂອນໃຫ້ຜູ້ອື່ນໄດ້ບໍ່ລະ? ໂອນໃຫ້ຜູ້ອື່ນບໍ່ໄດ້. ຜູ້ໃດເຮັດກໍຕ້ອງເປັນຂອງຜູ້ນັ້ນແຫຼະ. ສຳຄັນເດ້ເນາະ. ເຮົາຈຶ່ງຕ້ອງມີສະຕິຢູ່ເລື້ອຍໆ. ເຫັນບໍ່ ມື້ນັ້ນ ອາຈານສົມບູນເລົ່າເລື່ອງຂອງພະຜີເຂົ້າຫັ້ນໃຫ້ຟັງຫັ້ນນະ. ບໍ່ແມ່ນອົງອື່ນດອກ ອາຈານຕໍ່ນີ້ແຫຼະ. ນັກອະພິທຳ, ສອນອະພິທຳ, ຮຽນອະພິທຳ, ປະຕິບັດດີ, ຮັກສາສິນດີ, ປາກົດແຕ່ຜີເຂົ້າອະ ເບິ່ງແມ. ແມ່ອອກເອີຍ ບໍ່ທຳມະດາເດ້ນີ້ໃດ໋. ເພາະວ່າກ່ອນໜ້າພຸ້ນ 10 ກວ່າປີກ່ອນນີ້ນະ ອາຈານມະຫາອຸດອນ, ອາຈານສົມບູນ, ກຸ່ມເນີ້ຍໄປໄລ່ຜີ. ຜີເຂົ້າແມ່ອອກ, ແມ່ອອກມາປະຕິບັດທຳຫັ້ນນະ, ເຂົ້າແລ້ວກໍບໍ່ຍອມອອກ, ເຮັດຈັ່ງໃດກໍບໍ່ຍອມອອກ. ໂອ້ຍ ໄດ້ໄປຫາພະເລີຍແບບນີ້. ເອົາໝໍມານີ້ ມັນຊີ້ໜ້າດ່າເສີຍ ໄອ້ຜີໂຕເນີ້ຍ. ອາຈານອຸດອນ ອາຈານອັນນີ້ກໍເລີຍໄປ, ໄປແລ້ວກໍບໍ່ຍາກແລ້ວ, ໜັງສືມາກາງ ສວດໄລ່. ຄຳສວດເນີ້ຍ ເພິ່ນເອົາໄວ້ໄລ່ພະໜີຈາກແຖວນັ້ນ. ພະເຮັດບໍ່ດີ, ພະປະຈົບປະແຈງຊາວບ້ານໃຫ້ໜີ, ບໍ່ຕ້ອງຢູ່ແຖວນີ້ຊີ້ນະ. ພວກເພິ່ນໄປປ່ຽນຊື່ພະຫັ້ນມາເປັນຊື່ຜີຫັ້ນບໍ່ເນີ້ຍ? ສວດໄປເນາະ, ອົງອື່ນສວດກະ ສຸນາຕຸເມ ພັນເຕ ສັງໂຄ ໄປ. ລາວກໍເຊີຍ ໂອຍ ໂອຍ ຢູ່ອັນຜີນະ ເຂົ້າຄົນນະ. ຮອດບັ້ນອາຈານອຸດອນບັດນີ້, ອາຈານອຸດອນສວດບໍ່ຄືໝູ່, ສຸນາຕຸເມ ພັນເຕ ສັງໂຄ ເພິ່ນວ່າ. ໄອ້ສັດ ມັນວ່າ ດ່າເລີຍເດ້. ຂໍອະໄພເດີ ອາດເປັນຄຳເວົ້າທີ່ຫຍາບ ແຕ່ມັນເວົ້າຊັ້ນອີ່ຫຼີ. ອາດຕະມາຟັງສຽງເດ້ເນາະ, ແລ້ວອັດໄວ້ນະ, ອາດຕະມາລະມາຟັງ. ໄອ້ສັດ ກູໄມ່ໄປ ກູໄມ່ໄປ ເພິ່ນວ່າ. ດ່າຢູ່ຫັ້ນແຫຼະ, ອາຈານອຸດອນກໍສວດເສີຍ ຈົນສວດຈົບແລ້ວ ອອກຜີ ງຽບໄປເລີຍ 10 ກວ່າປີເດ້. ພັດມາເຂົ້າຢູ່ອີກວັດໜຶ່ງ ອອກປາກອາຈານຕໍ່ນີ້ແຫຼະວ່າ ອາຈານອຸດອນ ອາຈານສົມບູນ ທ່ານກິດ ເຮົາຢູ່ຫັ້ນມາ 5000 ປີແລ້ວ ມາໄລ່ເຮົານີ້ເຮັດຫຍັງ ເພິ່ນວ່າ. ມັນບໍ່ຢາກໜີ ແຕ່ມັນໄປເຂົ້າຄົນນະ, ເພິ່ນກໍຕ້ອງໄປໄລ່ມັນເນາະ. ອາດຕະມາກໍເລີຍໄປຖາມ, ອາຈານກໍຮູ້ໂຕວ່າຕອນມັນເຂົ້າ ຮູ້ໝົດ, ແຕ່ວ່າຈິດເຮົານີ້ບໍ່ໄຫວມັນ. ຄ້າຍໆກັບຄົນເມົາກັນຊານີ້ນະ, ເຫັນອັນກ້ານກ້ວຍເປັນງູເປັນຫຍັງຊັ້ນ ເປັນ ພ້ຽນໄປເລີຍຊີ້ນະ. ມັນບັງຄັບມັນບໍ່ໄດ້. ຮູ້ຢູ່ເດ້ວ່າຕອນມັນເວົ້າກໍຮູ້ຢູ່ ເພິ່ນວ່າ. ໃຈຂອງເຮົາມັນຕ້ອງຟຸ້ງຊ່ານເດ້. ຈະບອກວ່າໄອ້ຜີຫັ້ນບໍ ມັນເປັນບາບຜູ້ດຽວບໍ ເຮົາບໍ່ເປັນກໍບໍ່ໄດ້ ເພາະວ່າໃຈເຮົາຟຸ້ງຊ່ານຕອນນັ້ນ. ຕ່າງແຕ່ວ່າເຈດຕະນາເຮົາແຮງຫຼືບໍ່ແຮງໃນການເຮັດ. ຖ້າເຈດຕະນາແຮງກໍບາບຫຼາຍ ເຈດຕະນາບໍ່ແຮງກໍບາບໜ້ອຍ. ຈັ່ງໃດກໍຕ້ອງຟຸ້ງຊ່ານເປັນຢ່າງຕ່ຳຫັ້ນນະ ເພາະບໍ່ມີສະຕິ. ຄັນເຮົາມີເມດຕາດີ ຊ່ວງຈິດໃຈເຮົາເຂັ້ມແຂງ ຜີແນວໃດມັນກໍມາເຂົ້າເຮົາ ບໍ່ໄດ້ມາສິງເຮົາ. ຈິດໃຈເຮົາກໍມີເວລາເມື່ອຍລ້າ ມີເວລາອ່ອນເພຍ ແມ່ນບໍ່? ມັນກໍຫຼິ້ນງານ. ບໍ່ເປັນຕາເຊື່ອບໍ່ລະ? ນັກອະພິທຳຊ້ຳ ຮູ້ໝົດນະ ສະພາວະທຳເປັນແນວໃດ ແປວ່າຜີເຂົ້າ. ອັນນີ້ສຳຄັນຢູ່ເດີ້ນີ້ເດີ້. ແຕ່ວ່າຢ່າງໜ້ອຍກໍຕ້ອງຟຸ້ງຊ່ານ ແມ່ນບໍ່? ໃຈກໍຟຸ້ງຊ່ານ ຕັດສາຍເນາະ. ເຂົ້າໃຈບໍ່ນີ້? ແຕ່ວ່າບໍ່ຢາກຜີເຂົ້າ ຕ້ອງຈະເລີນເມດຕາ. ຈົບບໍ່ນີ້? ມະຫາກຸສົນເນີ້ຍ ມະຫາກຸສົນແປດເນາະ ມີປັນຍາຢູ່ສີ່ ບໍ່ມີປັນຍາສີ່ ແຕ່ເລື່ອງລາຍລະອຽດເຮົາຈັ່ງໄປເວົ້າຕໍ່ໃນໂອກາດຕໍ່ໄປ. ມະຫາວິບາກ ບາດນີ້ມະຫາວິບາກ ມະຫາວິບາກແປດ ເພາະເປັນຜົນຂອງມະຫາກຸສົນ. ເມື່ອກີ້ນີ້ຜູ້ໃດກໍຖາມນະ ແມ່ແປມເນາະ ເລື່ອງຂອງອັນອະເຫຕຸກະກຸສົນວິບາກນີ້ນະ ກັບມະຫາວິບາກ ທັງສອງຢ່າງນີ້ນະ ລ້ວນແລ້ວແຕ່ເປັນຜົນຂອງມະຫາກຸສົນນີ້ໝົດ. ມັນເປັນຜົນຂອງມະຫາກຸສົນນີ້ໝົດ ແຕ່ວ່າຜົນປະເພດນີ້ນີ້ ປະເພດທີ່ເປັນອະເຫຕຸກະ ບໍ່ມີເຫດ. ສ່ວນຜົນປະເພດນີ້ເປັນປະເພດສະເຫຕຸກະ ມີເຫດ. ລວມກັນເລີຍມີ 16 ດວງ. ເຫດນີ້ມີແຄ່ແປດ ແຕ່ຜົນ 16. ຜົນ 16 ນີ້ນະ ມີເກົ້າດວງທີ່ມັນນຳເກີດບາດນີ້. ດວງນີ້ນຳເກີດ ແລ້ວກໍແປດດວງນີ້ນຳເກີດ ລວມເປັນເກົ້າດວງ. ຄັນດວງນີ້ນຳເກີດ ກໍຄືເວົ້າໃຫ້ຟັງເມື່ອກີ້ນີ້ແຫຼະ ບ້າ ໃບ້ ບອດ ໜວກ ໂງ່ ເຊີະ ກະເທີຍ ຕິດອ່າງ ແຕ່ກຳເນີດ. ຄັນໂຕທີ່ບໍ່ມີປັນຍາປະກອບສົ່ງຜົນ ກໍເປັນຄົນທຳມະດາ ເປັນເທວະດາເດ້. ເທວະດາກະເທີຍມີບໍ່? ພວກແມ່ອອກວ່າ ມີໄດ໋. ເທວະດາກະເທີຍກໍມີ ເທວະດາບໍ່ມີປັນຍາກໍມີ ບໍ່ມີປັນຍາປະກອບ. ຄັນຫ້າດວງນີ້ນະ ນຳເກີດ ເຮັດແນວໃດກໍບໍ່ບັນລຸທຳໄດ້ ຈະເລີນຊານກໍບໍ່ໄດ້ ເພິ່ນບໍ່ມີໂອກາດໄດ້ຊານ ບໍ່ມີໂອກາດບັນລຸທຳ. ໂຕນີ້ນີ້ນະ ສີ່ດວງນີ້ ເຮັດໃຫ້ເຮົາເປັນຄົນປົກກະຕິເດ້ ເບິ່ງບໍ່ອອກເລີຍ ຄືຄົນປົກກະຕິທົ່ວໄປນີ້ແຫຼະ. ຄັນຊັ້ນພວກເຮົາກໍເລີຍບໍ່ຮູ້ໂຕວ່າເປັນຕິເຫຕຸກະ ຫຼື ທະວິເຫຕຸກະ. ສະເພາະຄົນທີ່ປະຕິສົນທິດ້ວຍຈິດສີ່ດວງແລກນີ້ເທົ່ານັ້ນ ຈະມີໂອກາດຈະເລີນຊານໄດ້ ບັນລຸມັກຜົນນິບພານ. ພວກເຮົາກໍເລີຍຈຳເປັນຕ້ອງເຮັດກຸສົນທີ່ມີປັນຍາຢູ່ເລື້ອຍໆ ພິຈາລະນາໃສ່ໃຈໃຫ້ດີ ເຮົາຈະເຮັດຫັ້ນນະ ບຸນແຕ່ລະອັນແຕ່ລະອັນ ໃຫ້ຮູ້ເຫດຮູ້ຜົນ. ເປັນຫຍັງເພິ່ນຈຶ່ງນ້ອມໃຈໄປວ່າ ຂໍຈົ່ງເປັນປັດໄຈແກ່ພະນິບພານເດີ. ມີປັນຍາບໍ່? ເອົາແບບນີ້ ມີປັນຍາ. ເມື່ອມີປັນຍາ ມັນກໍຕ້ອງເປັນກຸສົນທີ່ມີກຳລັງ. ເມື່ອມີກຳລັງ ມັນກໍເປັນປັດໄຈໃຫ້ເກີດ ແລະ ເກີດເປັນປະເພດຕິເຫຕຸກະ. ຄັນຕິເຫຕຸກະກໍມີໂອກາດເປັນເໝືອນພາຊະນະຮອງຮັບມັກຜົນນິບພານໄດ້. ຟັງທັນເນາະ? ມີຜູ້ໃດບໍ່ທັນບໍ່? ແມ່ເພັດ ເປັນຈັ່ງໃດ? ໂດຍ ມີຄວາມໝາຍວ່າ ຜ່ານມາລອບໜຶ່ງແລ້ວເດ້ ຜ່ານມາລອບໜຶ່ງແລ້ວເດ້. ສອງແລ້ວຫວາ? ລອບສາມແລ້ວຫວາ? ໂອ້ ສາມລອບແລ້ວເພິ່ນນີ້. ລອບທີໜຶ່ງ ລອບທີສອງ ລອບທີສາມ. ຍິ້ມລະ ຍິ້ມລະ ລອບນີ້ນີ້. ແຕ່ວ່າປະລິເສດສອງ ປະລິເສດສາມໄປ ຈະບໍ່ເປັນອັນນີ້ເດີ. ເອົາງ່າຍໆ ກໍຄືມະຫາວິບາກຄືຜົນ. ວິບາກນີ້ແປວ່າຫຍັງ? ວິບາກນີ້ນະ ຕ່ວ່າຜົນທີ່ສຸກງ່ອມ ຕຽມຫຼົ່ນແລ້ວ. ແມ່ນ ມັນກຽມຈະຫຼົ່ນແລ້ວ ຄືບໍ່ສາມາດແກ້ໄຂໄດ້ແລ້ວ ອັນນີ້ຈະຕ້ອງຮັບຢ່າງດຽວ. ຈະເອີ້ນວ່າວິບາກ ວິບາກ. ສະແດງວ່າຜົນນີ້ນະ ມັນເປັນສິ່ງທີ່ເຮົາຕ້ອງຮັບ ບໍ່ແມ່ນສິ່ງທີ່ເຮົາຕ້ອງເຮັດ. ເຂົ້າໃຈບໍ່? ຕ້ອງຮັບ ບໍ່ແມ່ນຕ້ອງເຮັດ. ແມ່ນໆ ເປັນຜົນຂອງການກະທຳ. ແມ່ນ ແມ່ນ ຈະພາໄປເກີດໃນພົບພູມ ໄປສຸຄະຕິໃດ ໄປສຸຄະຕິແນ່ນອນ ກຸສົນນີ້ນະ. ແຕ່ວ່າສຸຄະຕິໃນບາງຄັ້ງກໍເປັນຄົນບ້າ ຄົນໃບ້ ຄົນບອດ ຄົນໜວກ ກໍແລ້ວແຕ່ວ່າຈິດດວງໃດ. ບາງຄົນມັກຈະຄິດແບບນີ້ວ່າ ໂອ້ຍ ຈັ່ງແມ່ນເຈົ້າບາບໜາເນາະ ພາໃຫ້ເຈົ້າມາເກີດເປັນຄົນແຂນຂາດຂາຂາດ. ຄວາມຈິງແລ້ວມັນບໍ່ແມ່ນບາບພາໄປເກີດ, ບຸນພາໄປເກີດ ແຕ່ບາບໄປບັ່ນທອນ. ບຸນໄດ້ພາໄປເກີດເປັນມະນຸດນະ, ແຕ່ບຸນອ່ອນກຳລັງ, ບາບກໍເລີຍບັ່ນທອນເລີຍ, ຕັດແຂນອອກຊະ, ຕັດຂາອອກຊະ. ແມ່ນ. ມະຫາກິລິຍາຈັກບາດໜຶ່ງບາດນີ້. ມະຫາກິລິຍາ. ມະຫາກິລິຍານີ້ເປັນຈິດປະເພດທີ່ເກີດຂຶ້ນກັບພະອະລະຫັນເທົ່ານັ້ນ. ພວກເຮົາບໍ່ມີໂອກາດ. ຄັນເວົ້າໃຫ້ເຂົ້າໃຈກໍຄື ກຸສົນນີ້ແຫຼະ, ແຕ່ກຸສົນທີ່ເກີດໃນສັນດານທີ່ປາສະຈາກອະນຸໄສ ເລີຍກາຍເປັນກິລິຍາ. ກຸສົນແບບໃດ ກິລິຍາແບບນັ້ນ. ແຕ່ວ່າກຸສົນຍັງຕ້ອງສົ່ງຜົນ, ແຕ່ອັນນີ້ບໍ່ມີຜົນ. ເພິ່ນກໍເລີຍບອກວ່າພະອະລະຫັນລະບຸນລະບາບໄດ້ແລ້ວ, ລະເຊື້ອຂອງບຸນຂອງບາບໄດ້ແລ້ວ, ຄືຕັນຫານັ້ນ. ເພິ່ນກໍເຮັດປົກກະຕິ, ເພິ່ນກໍຍັງເທດສະແດງທຳໃຫ້ໝູ່ຟັງ, ຍັງເຮັດຂໍ້ວັດປະຕິບັດຕໍ່ຄູບາອາຈານ, ຍັງຖືທຸດົງຄຸນ, ຍັງອີ່ຫຍັງປົກກະຕິຫັ້ນແຫຼະ. ຕ່າງແຕ່ວ່າຈິດໃຈຂອງເພິ່ນນີ້ນະ ມັນບໍ່ເປັນບຸນລະ, ມັນເປັນກິລິຍາ. ສະພາບຄືກັນເລີຍ, ສະພາບຄືກັບບຸນນີ້ແຫຼະ, ແຕ່ເມື່ອມັນບໍ່ສົ່ງຜົນ ເພິ່ນເລີຍເອີ້ນວ່າກິລິຍາ, ພຽງແຕ່ກະທຳໄປເທົ່ານັ້ນ, ບໍ່ມີຜົນ. ພຽງແຕ່ເກີດຂຶ້ນເປັນໄປ ບໍ່ສົ່ງຜົນ, ເປັນພຽງອາການທີ່ເກີດຂຶ້ນເປັນໄປ ແຕ່ວ່າບໍ່ສົ່ງຜົນ. ຄັນກຸສົນນີ້ມັນຍັງຕ້ອງສົ່ງຜົນເດ້, ມັນຕ້ອງສົ່ງຜົນໃຫ້ເຮົາປະສົບສຸກຢູ່, ແຕ່ໂຕນີ້ມັນດັບຜົນມັນ, ບໍ່ມີຜົນເລີຍ, ເພາະເຊື້ອຂອງມັນບໍ່ມີແລ້ວ, ເຊື້ອຂອງມັນບໍ່ມີ, ເຊື້ອທີ່ເປັນບຸນເປັນບາບ. ທັງສາມປະເພດນີ້ ເນື່ອງຈາກມັນມີອະໂລພະ ອະໂທສະ ອະໂມຫະ, ມັນກໍເລີຍເປັນຈິດທີ່ດີງາມ. ແຕ່ວ່າຈິດທີ່ດີງາມເປັນປະເພດກາມ, ເພິ່ນເລີຍເອີ້ນມັນວ່າ ກາມາວະຈອນທີ່ດີງາມ. ໃສ່ຊື່ເປັນພາສາບາລີວ່າ ກາມາວະຈອນໂສພະນະ. ທັນບໍ່? ສະຫຼຸບວ່າຈັ່ງໃດນີ້? ສະຫຼຸບວ່າ ກາມາວະຈອນຈິດມີ 54. ອີກບາດໜຶ່ງດູ. ອະກຸສົນລະຈິດ 12 ດວງ ຄື ໂລພະມູລະຈິດແປດ ໂທສະມູລະຈິດສອງ ໂມຫະມູລະຈິດສອງ ລວມເປັນອະກຸສົນລະຈິດ 12. ອະເຫຕຸກະຈິດ 18 ດວງ ຄື ອະກຸສະລະວິປາກະຈິດເຈັດ ອະເຫຕຸກະກຸສະລະວິປາກະຈິດແປດ ອະເຫຕຸກະກິລິຍາຈິດສາມ ລວມເປັນອະເຫຕຸກະຈິດ 18. ກາມາວະຈະລະໂສພະນະຈິດ 24 ດວງ ຄື ມະຫາກຸສົນລະຈິດແປດ ມະຫາວິປາກະຈິດແປດ ມະຫາກິລິຍາຈິດແປດ ລວມເປັນກາມາວະຈະລະໂສພານະຈິດ 24 ດວງ. ຂຽນຕົກຕົວນີ້ເດີ ມະຫາເປັນມະກາ ອ່ານໃຫ້ເປັນມະຫາເອົາ ຂຽນຕົກອ່ານໃຫ້ເປັນມະຫາເດີ. ຄູບາສຸກໄປແກ້ຕື່ມເດີ. ມາເບິ່ງຈິດໂດຍຊາດບາດນີ້. ເມື່ອກີ້ນີ້ຈິດໂດຍພູມມີເທົ່າໃດເກາະ? ມີສີ່ ຄືຫຍັງແດ່? ກາມາວະຈອນ, ຮູປາວະຈອນ, ອະຮູປາວະຈອນ ແລະ ໂລກຸດຕະລະ. ວ່າໂດຍຊາດບາດນີ້ ວ່າໂດຍຊາດນີ້ໄດ້ສາມຫຼືສີ່? ເອົາສາມກ່ອນ. ກຸສົນລະຈິດ, ອະກຸສົນລະຈິດ, ອັບພະຍາກະຕະຈິດ. ຄັນເອົາສາມກໍເອົາແບບນີ້ເລີຍເນາະ. ແຕ່ຖ້າຫາກແບ່ງອັບພະຍາກະຕະອອກເປັນສອງ ກໍຄືວິບາກ ແລະ ກິລິຍາ. ຈິດເລີຍໄດ້ສີ່ປະເພດຄື ກຸສົນ, ອະກຸສົນ, ວິບາກ ແລະ ກິລິຍາ. ເວົ້າສາມກໍໄດ້ ສີ່ກໍໄດ້ ໂດຍຊາດເນາະ. ຄັນສາມກໍກຸສົນ, ອະກຸສົນ, ອັບພະຍາກະຕະ. ພະພຸດທະເຈົ້າມັກເວົ້າແບບນີ້ ກຸສະລາທຳມາ, ອະກຸສະລາທຳມາ, ອັບພະຍາກະຕາທຳມາ. ກຸສົນ ເມື່ອກີ້ນີ້ແຫຼະ ເພິ່ນແປວ່າສະຫຼາດຫັ້ນແຫຼະເນາະ. ແຕ່ອີກຢ່າງໜຶ່ງກໍຄືກຳຈັດ ກຳຈັດຂ້າເສິກຄືກິເລດທັງຫຼາຍ. ອະກຸສົນກໍຄືຕ່າງຈາກກຸສົນນັ້ນ. ອັບພະຍາກະຕະກໍຄືບໍ່ໄດ້ພະຍາກອນ ບໍ່ໄດ້ພະຍາກອນວ່າເປັນກຸສົນ, ບໍ່ໄດ້ພະຍາກອນວ່າເປັນອະກຸສົນ. ຄືມັນບໍ່ແມ່ນທັງກຸສົນ ບໍ່ແມ່ນທັງອະກຸ ເອີ້ນວ່າອັບພະຍາກະຕະຈິດ. ຈື່ໄດ້ບໍ່? ໜ້າຈະຈື່ງ່າຍຕົວນີ້ ໄປຟັງກຸສະລາມາຫຼາຍຮອບແລ້ວແຫຼະພວກເຮົາ. ກຸສະລາທຳມາ, ອະກຸສະລາທຳມາ, ອັບພະຍາກະຕາ. ອັນນີ້ງ່າຍ ເຮົາທ່ອງມາແລ້ວມື້ກີ້ນີ້. ອະກຸສົນລະຈິດ ແປວ່າຈິດທີ່ເປັນບາບ ມີຢູ່ 12 ຄືມື້ກີ້ນີ້ແຫຼະ. ໂລພະມູລະຈິດແປດ, ໂທສະມູລະຈິດສອງ, ໂມຫະມູລະຈິດສອງ, ລວມເປັນອະກຸສົນລະຈິດ 12. ໃນຈິດທີ່ເປັນອະກຸສົນນີ້ນະ ມັນຕ້ອງມີການຈຳແນກໃຫ້ມັນເປັນແປດດວງ. ອັນນີ້ເອົາໂລພະກ່ອນເນາະ. ໂລພະນີ້ນະ ຕົວນີ້ກ່ອນເດີ. ໂລພະມູລະຈິດນີ້ນະ ເຮົາເຫັນບໍ່ ໃນແຜງຈິດມັນເປັນແປດດວງ ເຫັນບໍ່? ເຫັນບໍ່? ມັນເປັນແປດດວງຈັ່ງໃດມັນ? ເປັນຫຍັງຈຶ່ງເປັນແປດດວງໄດ້ ທັງໆທີ່ໂລພະກໍມີອັນດຽວ ຄືຄວາມໂລບ? ເພິ່ນເລີຍບອກວ່າເອົາເວທະນາ ທິດຖິ ສັງຂານມາຈຳແນກ. ເອົາເວທະນາກ່ອນ ຈາກດວງດຽວນີ້ ມັນເປັນສອງດວງ. ສອງດວງແບບໃດລະ? ດວງໜຶ່ງມີເວທະນາເປັນໂສມະນັດ, ດວງໜຶ່ງມີເວທະນາເປັນອຸເບກຂາ. ອາດຕະມາຈະຂຽນຄຳວ່າໂສ ແລະ ອຸ. ມັນໄດ້ສອງດວງກ່ອນ. ຄັນເອົາເວທະນາມາຈຳແນກນີ້ ຈະໄດ້ໂລພະທີ່ເປັນໂສມະນັດກັບໂລພະທີ່ເປັນອຸເບກຂາ. ບາງເທື່ອເຮົາໄດ້ຂອງງາມໆໃໝ່ໆ ເປັນໃດ? ປຶ້ມປີຕິໂສມະນັດໃຈບໍ່? ໂສມະນັດ. ບາງເທື່ອໄດ້ຂອງບໍ່ດີປານໃດກະເສີຍໆ ແມ່ນບໍ່? ໃຊ້ຫຍັງອີກບາດນີ້ມາຈຳແນກອະ? ໃຊ້ທິດຖິກ່ອນ ໃຊ້ທິດຖິ. ເອົາທິດຖິມາຈຳແນກບາດນີ້. ອ້າວ ຕົວໜຶ່ງເປັນສຳປະຍຸດກັບທິດຖິ ອັນໜຶ່ງເປັນວິບປະຍຸດຈາກທິດຖິ ປະຍຸດຈາກທິດຖິ. ຕົວນີ້ຄືກັນ ສັງ ໄດ້ສີ່. ເປັນສີ່ແລ້ວເນາະ ສີ່ລະ. ເ ອົາທິດຖິມາແບ່ງອອກເປັນສີ່. ທີນີ້ນີ້ນະ ເອົາສະສັງຂາລິກມາແບ່ງບາດນີ້ ສະສັງຂາລິກກັບອະສັງຂາລິກ. ຕົວນີ້ກໍຈະແບ່ງເປັນສອງ ກໍຈະເປັນສອງ. ເພາະຕ່າງກໍມີ ສະ ອະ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 . ເອົາເວທະນາແບ່ງມາເປັນສອງດວງ, ເອົາທິດຖິແບ່ງກາຍເປັນສີ່ດວງ, ເອົາສັງຂານມາແບ່ງອີກເປັນແປດດວງ. ຈາກດວງດຽວນີ້ກາຍເປັນແປດດວງ, ຄວາມຕ່າງກັນນະ. ເພິ່ນກໍເລີຍວ່າ ເອົາ ແປດດວງນີ້ພໍດີເໝາະໃນການຈະສຶກສາຮຽນຮູ້ລະ, ຄັນຫຼາຍກວ່ານີ້ກໍຊິງົງ. ເພາະວ່າຄວາມໂລບບາງເທື່ອນີ້ນະ ເປັນມິດສາທິດຖິພ້ອມ, ເຫັນຜິດ. ສົມມຸດວ່າພວກເຮົາໄດ້ແຫວນເພັດງາມໆມາ, ຂອງເຮົາ ຂອງເຮົາ, ໂລບບໍ່ນີ້? ຂອງເຮົາມີຢູ່ຈິງບໍ່? ເປັນສຳມາທິດຖິ ຫຼື ມິດສາທິດຖິ? ມິດສາທິດຖິ. ເຫັນບໍ່? ບາງເທື່ອນີ້ນະ ກິນມະຂາມສົ້ມ ໂອ້ຍ ແຊບເດ້, ບໍ່ເຫັນວ່າເຮົາ ບໍ່ເຫັນວ່າຂອງເຮົາອີ່ຫຍັງ. ອັນນັ້ນກໍເປັນວິບປະຍຸດຈາກທິດຖິ ແຕ່ມີເວທະນາເປັນຫຍັງ? ເປັນໂສມະນັດ. ຄືກັນເລີຍ, ມີມິດສາທິດຖິທີ່ເປັນກາງໆກໍໄດ້, ບໍ່ມີມິດສາທິດຖິທີ່ເປັນກາງໆກໍໄດ້. ແຕ່ບາງເທື່ອນີ້ນະ ມີມິດສາທິດຖິຢູ່ ແຕ່ຕ້ອງຖືກໝູ່ຊັກຊວນ. ຢ່າງເຊັ່ນ ມາ ມາ ມາກິນສົ້ມນຳເຮົາ, ບັກແຊບໆ ພຸ້ນນະ ມື້ວານນີ້ເຮົາກິນນະ. ເຮົານີ້ແມ່ນຫຍັງ? ເຮົາກິນນີ້ ເຮົາແມ່ນຫຍັງ? ມິດສາທິດຖິເນາະ. ເຮົາແຊບ ກໍເປັນມິດສາທິດຖິ. ແຕ່ວ່າໝູ່ກະຕຸ້ນຊັກຊວນແລ້ວ ເຮົາກໍເກີດຄວາມຢາກນຳໝູ່, ມີໂສມະນັດພ້ອມ ແລ້ວກໍຍຶດວ່າເປັນເຮົາຂອງເຮົານີ້ພ້ອມ. ບາງເທື່ອນີ້ນະ ບໍ່ຕ້ອງຖືກໃຜກະຕຸ້ນເລີຍ, ເຫັນປຶບຢາກປັບໂລດ ແມ່ນບໍ່? ຄືແມ່ອອກໜິງຕອນເປັນສາວນ້ອຍພຸ້ນແຫຼະ, ເຫັນກະເປົາແບຣນເນມເນາະ, ຕອນນີ້ເຖົ້າແລ້ວ. ຕອນເປັນສາວນ້ອຍເຫັນກະເປົາແບຣນເນມປຶບກໍຢາກໄດ້ໂລດແມ່ນບໍ່? ມີຜູ້ກະຕຸ້ນຫຍັງບໍ່? ບໍ່, ມັນເກີດຂຶ້ນເອງຂອງມັນ. ເອີ້ນວ່າອະສັງຂາລິກ. ບາງເທື່ອກໍເຫັນຜິດພ້ອມວ່າ ເຮົາຕ້ອງໄດ້ສິ່ງນີ້ ຕ້ອງເປັນຂອງເຮົາ, ມິດສາທິດຖິກໍຄອບງຳແມ່ນບໍ່? ແຕ່ບາງເທື່ອບໍ່ມີທິດຖິເລີຍ, ບາງເທື່ອນີ້ນະ ມີຜູ້ກະຕຸ້ນຢູ່ ແຕ່ບໍ່ມີມິດສາທິດຖິ. ບາງເທື່ອກະບໍ່ມີຜູ້ກະຕຸ້ນ ກະບໍ່ມີມິດສາທິດຖິ ແຕ່ມີເວທະນາເປັນໂສມະນັດຄືເກົ່າ. ຄືກັນເລີຍ, ໂສມະນັດສ່ຳໃດ ອຸເບກຂາສ່ຳນັ້ນ. ບາງເທື່ອກະມີຜູ້ກະຕຸ້ນ, ບໍ່ມີຜູ້ກະຕຸ້ນ, ເປັນກາງໆ, ເປັນມິດສາທິດຖິ. ບາງເທື່ອກະມີຜູ້ກະຕຸ້ນ, ບາງເທື່ອບໍ່ມີຜູ້ກະຕຸ້ນ, ເປັນກາງໆ ແຕ່ບໍ່ມີມິດສາທິດຖິ. ໂລບບາງເທື່ອມີມິດສາທິດຖິ, ເວົ້າງ່າຍໆເນາະ, ໂລບບາງເທື່ອບໍ່ມີມິດສາທິດຖິ. ໂລບບາງເທື່ອເປັນໂສມະນັດ, ໂລບບາງເທື່ອເປັນອຸເບກຂາ, ໂລບບາງເທື່ອຕ້ອງຖືກໝູ່ກະຕຸ້ນຊັກຊວນ, ໂລບບາງເທື່ອມັນເກີດຂຶ້ນເອງ. ຟັງທັນບໍ່? ອັນຜູ້ອຶ້ງໆນີ້ເປັນຈັ່ງໃດ? ທັນຫຼືບໍ່ທັນ? ແມ່ນໆ, ຄັນຄວາມໂລບໃດມັນເກີດຂຶ້ນເອງຂອງມັນ ໂດຍບໍ່ມີການກະຕຸ້ນຈາກຕົນເອງ, ບໍ່ມີການກະຕຸ້ນຈາກໝູ່ເລີຍ, ອັນນັ້ນເອີ້ນວ່າອະສັງຂາລິກ, ສະແດງວ່າໂລບມີກຳລັງ. ແຕ່ບາງເທື່ອຕ້ອງໝູ່ພາໂລບ, ເຄີຍໄດ້ຍິນຄຳວ່າໝູ່ພາໂລບບໍ່? ແມ່ນ, ໝູ່ຊວນ. ທີແລກກໍບໍ່ຢາກກິນປານໃດດອກ ອັນເຂົ້າປຸ້ນນ້ຳຂີງນີ້ນະ. ບາດໝູ່ເວົ້າສັບພະຄຸນຂອງມັນຂຶ້ນມາແລ້ວ ໂອ້ຍ ໄປ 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 ເພິ່ນວ່າ. ສ່ວນຄວາມໂລບເກີດຂຶ້ນເພາະການຊັກຊວນ ແຕ່ກໍເປັນໂສມະນັດຢູ່. ແຕ່ບາງເທື່ອນີ້ເຫັນຜິດພ້ອມ ວ່າເຮົາວ່າຂອງເຮົາຂຶ້ນມາ, ວ່າເປັນນີ້ເປັນນັ້ນຂຶ້ນມາ, ແບບນັ້ນເອີ້ນວ່າເຫັນຜິດນຳ. ບາງເທື່ອກໍບໍ່ມີຄວາມເຫັນຜິດ, ກໍເລີຍອອກເປັນສີ່ລະໂຕນີ້. ບາງເທື່ອໝູ່ຊັກຊວນຢູ່ ກໍເຊີຍໆ ແຕ່ກໍໂລບຢູ່ ແຕ່ວ່າເຊີຍໆນະ, ໂລບບໍ່ໄດ້ມີກຳລັງປານໃດ. ເຫັນຜິດພ້ອມບາງເທື່ອ, ບາງເທື່ອກໍບໍ່ເຫັນຜິດ, ບາງເທື່ອກໍບໍ່ມີໃຜກະຕຸ້ນຊັກຊວນເລີຍ, ເຫັນຜິດນຳ. ບາງເທື່ອກໍບໍ່ຕ້ອງຖືກຊັກຊວນດອກ ແລ້ວກໍບໍ່ມີຄວາມເຫັນຜິດອີກ, ກໍໂລບ. ຢ່າງເຊັ່ນ ເຮົາເຫັນອີ່ຫຍັງ ເຮົາມີຄວາມຢາກໜ້ອຍໜຶ່ງ ມັນບໍ່ເຖິງຂັ້ນກັບໂສມະນັດເນາະ. ເອົາ ສົມມຸດວ່າເຂົາເອົາ Samsung Hero ມາໃຫ້ ອີກຜູ້ໜຶ່ງເອົາ iPhone 17 Pro Max ມາໃຫ້ ເປັນຈັ່ງໃດ? ອັນໃດມັນຈະເກີດໂສມະນັດກວ່າ? ອາລົມທີ່ໜ້າພໍໃຈຫຼາຍກ່ອນນັ້ນແຫຼະ ມັນກໍເປັນເຄື່ອງໃຫ້ເກີດໂສມະນັດໄດ້. ເພາະອອນອຸມາ ສົມມຸດພໍ່ເຈົ້າຊື້ Samsung Hero ໃຫ້ ແມ່ເຈົ້າຊື້ອັນ iPhone 17 ໃຫ້ ເອົາອັນໃດດີ? ຍິ້ມແຫຼະເນາະ ໂລບຈົນຍິ້ມອະ. ມີກຳລັງ ມີກຳລັງ ມີກຳລັງທີ່ເປັນໂສມະນັດ. ຄັນວ່າລາຄາຖືກໆ ຂອງບໍ່ດີປານໃດກະດີໃຈຢູ່ ຢາກໄດ້ຢູ່ ແຕ່ວ່າມັນບໍ່ແຮງ ມັນກໍເລີຍເປັນກາງໆໄປ. ໂລບແນ່ນອນ. ແມ່ນໆ ຕອນທີ່ເຫັນສິ່ງທີ່ໄດ້ນັ້ນນະ ຍັງເປັນວິບາກຢູ່ ຈັກຂຸວິນຍານເຫັນ ແຕ່ມັນປຸງວ່າອັນນີ້ເປັນແບບນີ້ ອັນນັ້ນເປັນແບບນັ້ນ ດີໃຈຂຶ້ນມາ ໂລບຕອນນັ້ນ ໂລບແລ້ວ ສົ່ງຜົນເປັນສຸກຫຼືເປັນທຸກ? ສຸກຫຼືທຸກ? ຊິບໍ່ໄດ້ເຊົາໂລບບໍ່? ເຊົາບໍ່ໄດ້. ຄັນມັນເຊົາໄດ້ ເຮົາກໍບັນລຸທຳແຕ່ດົນແລ້ວເນາະ. ແຕ່ວ່າເຮົາກໍຕ້ອງໃຫ້ອາຫານມັນ. ອາຫານຂອງຄວາມໂລບກໍມີ ອາຫານຂອງຄວາມບໍ່ໂລບກໍມີ ຢູ່ທີ່ວ່າເຮົາຊິໃຫ້ອາຫານອີ່ຫຍັງມັນຫຼາຍ. ແຕ່ຊຸມື້ນີ້ພວກເຮົາລະໃຫ້ອາຫານຄວາມໂລບດຽວນີ້ເນາະ. ໄປເບິ່ງກໍເບິ່ງເຂົາເຮັດແນວກິນກໍເບິ່ງ ເບິ່ງແທ້ເບິ່ງວ່າ ເຫັນບໍ່? ກະເປົາແບຣນເນມກໍ ໂອ້ຍ ມັນແຮ່ງເບິ່ງເຟສບຸກ ມັນແຮ່ງຮູ້ວ່າເຮົາໂລບນີ້ເນາະ ໃນເຟສບຸກນີ້ແມ່ນບໍ່? ເບິ່ງກະເປົາແບຣນເນມແລ້ວມັນສົ່ງແຕ່ແບຣນເນມເຂົ້າມາຫາເຈົ້າບາດນີ້ ມັນໄຫຼມາເລີຍ. ໂອ້ ມັນຮູ້ວ່າເຮົາໂລບ ມັນເກັ່ງເນາະ ອັນອັລກໍຣິທຶມອີ່ຫຍັງເຂົາເຈົ້ານີ້ເນາະ. ໂອ້ ເຮົາບໍ່ທໍ່ເຂົາເດ້ນີ້ ເຮົາຍັງບໍ່ຮູ້ຕົວເອງຢູ່ວ່າເຮົາໂລບ ແຕ່ມັນຮູ້ກ່ອນເຮົາແຫຼະ. ໂອ້ ໝໍນີ້ມັນມັກກະເປົາແບຣນເນມ ໄຫຼເຂົ້າມາຫາເຮົາ. ໝໍນີ້ມັກເລື່ອງອາຫານ ມັນກໍສົ່ງແຕ່ເລື່ອງອາຫານເຂົ້າມາຫາເຮົາ. ວ່າອາດຕະມາວ່າ ປັນຍາປະດິດເຂົານີ້ບໍ່ທຳມະດາເນາະ ທຳມະດາເລີຍ. ແຕ່ວ່າເຮົາຍັງບໍ່ຮູ້ໂຕເອງຢູ່ວ່າຕົວເອງໂລບ ມັນຮູ້ກ່ອນແລ້ວ. ນັ້ນ ເຫັນບໍ່? ມັນສະຫຼາດແທ້ໆ ມັນນີ້ ມັນຮູ້ວິທີເອົາເງິນແມ່ອອກໜິງ. ທັນເນາະນີ້ເນາະ ໂລພະເປັນແປດ ທັນບໍ່ນີ້? ໂລພະເປັນແປດ ທັນບໍ່? ບໍ່ໄດ້ອະທິບາຍຫຼາຍເດ້. ທັນບໍ່ນີ້? ທັນຢູ່ເນາະ. ເອົາໂທສະ ບາດນີ້ໂທສະ ໂທສະເປັນສອງ ໂທສະນີ້ ທັງໆທີ່ໂທສະນີ້ມັນຄວນຈະມີຕົວດຽວ ຄືໂກດແລ້ວກໍແລ້ວ ແຕ່ໂກດບາງເທື່ອຖືກກະຕຸ້ນ ເອີ້ນວ່າສະສັງຂາລິກ. ໂກດບາງເທື່ອບໍ່ຖືກກະຕຸ້ນ ເອີ້ນວ່າອະສັງຂາລິກ. ຢ່າງເຊັ່ນ ຕອນເຮົາໄປເຫັນເດັກນ້ອຍທີ່ມັນດື້ ຢາກໂກດເລີຍບໍ່? ບໍ່ພໍໃຈຫັ້ນນະ ມີບໍ່? ມີ. ມີຄົນມາເວົ້າຕື່ມ ມັນດ່າແມ່ເຈົ້າເດເອື້ອຍ ເປັນຈັ່ງໃດບາດນີ້? ຮະ? ມາໝົດເລີຍບາດນີ້. ທີແລກກໍບໍ່ໂກດດອກ ໄປບອກ ໄດ້ຍິນແຕ່ວ່າມັນດ່າແມ່ເຈົ້າເດ ໂຫ ມາເລີຍເນາະ. ອັນນີ້ເອີ້ນວ່າຄວາມໂກດນີ້ອາໄສການກະຕຸ້ນ ຊັກຊວນ ເອີ້ນມັນວ່າສະສັງຂາລິກ ເອີ້ນວ່າສະສັງຂາລິກ. ແຕ່ມັນໂກດເກີດຂຶ້ນເອງໂດຍອັດຕະໂນມັດຂອງມັນເລີຍ ເຫັນແລ້ວກໍໂກດ ຟັງແລ້ວກໍໂກດ ເປັນຕົ້ນເລີຍ ບໍ່ມີຜູ້ໃດມາກະຕຸ້ນເລີຍ. ນີ້ເອີ້ນວ່າອະສັງຂາລິກ ມັນມີກຳລັງຕົວນີ້ ກຳລັງເນາະ. ສ່ວນໂມຫະມູລະຈິດນີ້ນະ ມັນບໍ່ມີການກະຕຸ້ນ ຫຼືບໍ່ກະຕຸ້ນເພິ່ນ ແຕ່ມັນເປັນສອງດວງໄດ້ຈັ່ງໃດ? ດວງໜຶ່ງສຳປະຍຸດກັບວິຈິກິດສາ ດວງໜຶ່ງສຳປະຍຸດກັບອຸດທັດຈະ ກໍເລີຍເປັນສອງດວງ. ເວທະນາກໍເປັນອຸເບກຂາຄືກັນ. ທຳທີ່ສຳປະຍຸດຕ່າງກັນ ຄືດວງໜຶ່ງສຳປະຍຸດກັບວິຈິກິດສາ ດວງໜຶ່ງສຳປະຍຸດກັບອຸດທັດຈະ ມັນກໍເລີຍກາຍເປັນ ສອງດວງໄດ້ ກາຍເປັນສອງດວງ. ແຕ່ມື້ນີ້ຈະບໍ່ໄດ້ອະທິບາຍລະອຽດເທື່ອ ເພາະເວລາເຮົາມັນເຫຼືອໜ້ອຍ ເຫຼືອອີກ 5 ນາທີ. ຈະເວົ້າຄ່າວໆໄປກ່ອນໃຫ້ພໍເປັນທາງເນາະ. ນີ້ ໃນອະກຸສົນລະຈິດນີ້ນະ ເພິ່ນເອົາເວທະນາ, ທິດຖິ ແລະ ສັງຂານມາຈຳແນກ. ໂລບບາງຢ່າງເປັນໂສມະນັດ, ໂລບບາງຢ່າງເປັນອຸເບກຂາ, ໂລບບາງຢ່າງມີມິດສາທິດຖິ, ໂລບບາງຢ່າງບໍ່ມີມິດສາທິດຖິ, ໂລບບາງຢ່າງບໍ່ຖືກກະຕຸ້ນຊັກຊວນ, ໂລບບາງຢ່າງຕ້ອງຖືກກະຕຸ້ນຊັກຊວນ. ກໍເລີຍຈຳແນກອອກໄດ້ແປດເນາະ. ເວທະນາໃນອະກຸສົນນີ້ມີສາມ. ຄວາມຈິງແລ້ວເວທະນານີ້ຈຳແນກໄດ້ຫ້າເດີ້ ໂສມະນັດ, ໂທມະນັດ, ສຸກ, ທຸກ, ອຸເບກຂາ. ແຕ່ໃນອະກຸສົນນີ້ບໍ່ມີສຸກ ບໍ່ມີທຸກ, ມີແຕ່ໂສມະນັດ ໂທມະນັດນະ. ໂສມະນັດແປວ່າຄວາມສຸກໃຈ, ມັນມາຈາກວ່າສຸມະນະ ມະນັດກໍໄດ້. ສຸມະນະ ສຸມະນະນີ້ນະ ແປວ່າໃຈດີ. ມີການປ່ຽນແປງຂຶ້ນມາກາຍເປັນໂສມະນັດ ກາຍເປັນຄວາມເປັນຜູ້ມີໃຈດີ ຄືຄວາມສຸກນັ້ນເອງ ຄວາມສຸກ. ອຸເບກຂາ ແປວ່າຄວາມເຂົ້າໄປເພັ່ງ ຫຼື ເປັນກາງໆ ເສີຍໆ. ໂທມະນັດມາຈາກທຸກັບມະນັດນັ້ນແຫຼະ ທຸກໃຈ ຫຼື ໃຈບໍ່ດີ. ມີການປ່ຽນແປງສັບ ກໍເລີຍກາຍເປັນໂທມະນັດ ແປວ່າຄວາມທຸກໃຈ. ໃນອະກຸສົນລະຈິດນີ້ນະ ມີເວທະນາຢູ່ສາມນີ້ ມີເວທະນາຢູ່ສາມ. ອາດຕະມາຊີ້ໃຫ້ເບິ່ງຢູ່ກະດານເດີ້. ເອົາໂລພະກ່ອນ. ໂລພະມີເວທະນາສອງ ຄື ໂສມະນັດ ແລະ ອຸເບກຂາ. ໂສມະນັດສີ່ ອຸເບກຂາສີ່. ສ່ວນໂທສະມີເວທະນາຢ່າງດຽວ ຄື ໂທມະນັດ. ຕ້ອງທຸກໃຈແນ່ນອນເວລາໂກດເກີດຂຶ້ນນີ້ເນາະ, ຈະມີຜູ້ກະຕຸ້ນ ຫຼື ບໍ່ກະຕຸ້ນກໍຕາມ ຕ້ອງທຸກໃຈແນ່ນອນ. ສ່ວນໂມຫະນີ້ນະ ເປັນກາງຢ່າງດຽວ ບໍ່ສຸກ ບໍ່ທຸກ ເປັນກາງໆ. ສອງ ໜຶ່ງ ໜຶ່ງ ລວມເປັນ ສອງ ໜຶ່ງ ໜຶ່ງ ລວມເປັນ ຮຽນອະພິທຳ ຮຽນອະພິທຳບໍ່ຄືຮຽນອັນຄິດເລກເດ້. ສອງ ໜຶ່ງ ໜຶ່ງ ເປັນສາມເດ້. ເພາະອຸເບກຂາມີຢູ່ນີ້ຢູ່ແລ້ວເດ້ ນັບແລ້ວບໍ່ນັບອີກ ແມ່ນບໍ່? ກໍເລີຍເປັນສາມ. ຢ່າລືມເດ້ ບໍ່ໄດ້ຮຽນຄິດເລກ. ຄັນຮຽນຄິດເລກມັນຈະເປັນສີ່ ຮຽນອະພິທຳເປັນສາມ. ສະແດງວ່າອະກຸສົນຈິດນີ້ນະ ມີເວທະນາສາມ. ຄັນຜູ້ໃດຮູ້ແນວນີ້ໄປຮຽນວິໄນ ຈະເຂົ້າວິໄນ ເຂົ້າໃຈວິໄນແຈ່ມແຈ້ງຂຶ້ນ. ເພາະເພິ່ນຈະບອກເລີຍວ່າສິກຂາບົດນີ້ມີເວທະນາເປັນຫຍັງ. ຄັນສົມມຸດເຈົ້າເຮັດແບບນີ້ໄປຢູ່ ແຕ່ເວທະນາເຈົ້ານັ້ນບໍ່ແມ່ນແບບນັ້ນ ເຈົ້າກໍບໍ່ຕ້ອງອາບັດໃນຂໍ້ນັ້ນ. ຕ້ອງມີເວທະນາຂອງມັນເນາະ. ພໍເຂົ້າໃຈເນາະ? ອະກຸສົນມີເວທະນາຢູ່ສາມຢ່າງ. ໃຈດີບາງເທື່ອເປັນອະກຸສົນ ຄືໂລບ. ໃຈບໍ່ດີເປັນອະກຸສົນແນ່ນອນ ຄືໂທສະ ໂກດ. ເປັນກາງໆ ບາງເທື່ອເປັນໂລພະ ບາງເທື່ອເປັນໂມຫະ. ມີຜູ້ໃດບໍ່ເຂົ້າໃຈ? ມີບໍ່? ມີຜູ້ບໍ່ເຂົ້າໃຈບໍ່? ອໍ ໄດ້ ໄດ້ ໄດ້. ພໍດີ 4 ໂມງແລ້ວເດ້ນີ້. ດີໆ ກະຊິໄດ້ຈົບເທົ່ານີ້ກ່ອນເນາະ ກະພໍດີໝົດເວລາ. ກະສະຫຼຸບວ່າມື້ນີ້ນີ້ເຮົາຂຶ້ນປະລິເສດໜຶ່ງນີ້ຂຶ້ນອະກຸສົນລະຈິດ. ອະກຸສົນລະຈິດນີ້ນອນເນື່ອງໃນຈິດປະເພດໃດ? ກາມາວະຈອນຈິດ. ກາມາວະຈອນຈິດມີສາມປະເພດ, ອະກຸສົນລະຈິດ 12, ອະເຫຕຸກະຈິດ 18, ກາມາວະຈອນໂສພະນະ 24 ລວມເປັນ 54. ເຮົາເລີ່ມຂຶ້ນອະກຸສົນລະຈິດ 12 ແຕ່ຍັງບໍ່ທັນໄດ້ອະທິບາຍລາຍລະອຽດເທື່ອ, ມີແຕ່ຊີ້ໃຫ້ເບິ່ງຄ່າວໆ. ມື້ໃໝ່ມັນຈັ່ງຊິມາ ມາເວົ້າໃຫ້ຟັງອີກ. ມື້ນີ້ກໍຄົງຈະພໍສົມຄວນກ່ອນ. ອະນຸໂມທະນາບຸນກັບທຸກຄົນທຸກທ່ານເດີ. ເອົາອຸທິດສ່ວນກຸສົນຈັກໜ່ອຍເນາະ, ແຜ່ເມດຕາອຸທິດສ່ວນກຸສົນ. ສັບເພ ສັດຕາ ສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງໝົດທັງສິ້ນ ອະເວລາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີເວນແກ່ກັນແລະກັນເລີຍ. ອະພະຍາປັດຊາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ພະຍາບາດບຽດບຽນເຊິ່ງກັນແລະກັນເລີຍ. ອະນີຄາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ສຸຂີ ອັດຕານັງ ປະລິຫາຣັນຕຸ ຈົ່ງມີຄວາມສຸກກາຍສຸກໃຈ ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າຂໍຕັ້ງຈິດອຸທິດຜົນບຸນກຸສົນນີ້ແຜ່ໄປໃຫ້ໄພສານ ເຖິງບິດາມານດາຄູອາຈານ ທັງວົງວານຍາດມິດສະໜິດກັນ ທັງຄົນເຄີຍຮ່ວມງານການທັງຫຼາຍ ມີສ່ວນໄດ້ໃນກຸສົນຜົນຜອງນັ້ນ ທັງເຫຼົ່າຊົນຜູ້ຜູກເວນ ແລະ ເທວັນ ໃຫ້ທຸກທ່ານໄດ້ກຸສົນຜົນນັ້ນເທີ້ນ. ອະລະຫັງ ສຳມາ